ທວນກ່ອນ. ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ແລະ ອະຮູບສີ່. ໃນບັນດາກຳມະຖານເຫຼົ່ານັ້ນ ເພິ່ນຈະມາຈຳແນກບາດນີ້ ມາຈຳແນກວ່າກຳມະຖານແບບໃດເໝາະກັບຄົນຈະລິດໃດ ແລະກະກຳມະຖານໝວດໃດໄດ້ຊານ ແລະ ບໍ່ໄດ້ຊານ ໄດ້ຊານຮອດຂັ້ນໃດ ເພິ່ນຈະຈຳແນກໃຫ້ເຮົາເບິ່ງ. ເຮົາເບິ່ງຫົວຂໍ້ຂອງມັນກ່ອນ ອະສຸພະ 10 ແລະ ການຈະເລີນໂກດທາດ. ໂກດທາດໝາຍເຖິງກາຍະຄະຕາສະຕິ ເປັນສັບປາຍະແກ່ຄົນທີ່ລາຄະຈະລິດ. ລາຄະຈະລິດກໍຄືຜູ້ມີລາຄະຫຼາຍເນາະ ຜູ້ມີລາຄະຫຼາຍນີ້ນະ ຄວນຈະເລີນອະສຸພະ ແລະ ກະກາຍະຄະຕາສະຕິ. ເປັນຫຍັງລະ? ເພາະວ່າອະສຸພະນີ້ມັນເປັນການກຳຈັດລາຄະ ເປັນເຫດກຳຈັດລາຄະ. ຄັນເຮົາເຫັນແຕ່ຄວາມບໍ່ງາມ ເຫັນແຕ່ຄວາມບໍ່ງາມ ຕັນຫາມັນຫົດໂຕ. ຄັນເຮົາເຫັນແຕ່ຄຸນ ເຫັນແຕ່ຄວາມງາມ ຕັນຫາມັນກໍຈະໄດ້ອາລົມ ໄດ້ເຫດໄດ້ປັດໄຈຂອງມັນ. ສະນັ້ນ ການຈະເລີນອະສຸພະຈຶ່ງເປັນສິ່ງທີ່ສັບປາຍະກັບຄົນລາຄະຈະລິດ ມັກມີຄວາມກຳໜັດໃນກາມ. ເຊັ່ນດຽວກັນ ການຈະເລີນກາຍະຄະຕາສະຕິ ພິຈາລະນາແຍກກາຍອອກເປັນ 32 ສ່ວນ ມັນກໍເປັນເຫດໃຫ້ບໍ່ໜ້າຍິນດີ ແມ່ນບໍ່? ສະນັ້ນຈຶ່ງເໝາະກັບຄົນທີ່ເປັນຫຍັງ? ຄົນລາຄະຈະລິດເນາະ. ຜູ້ໃດມີລາຄະໜາແໜ້ນ ເຫັນອີ່ຫຍັງໜ້ອຍໜຶ່ງງາມໆກໍມັກ ເຫັນອີ່ຫຍັງໜ້ອຍໜຶ່ງງາມໆກໍມັກ ຕ້ອງຈະເລີນອະສຸພະ ຫຼື ກາຍະຄະຕາສະຕິ ເພື່ອບຳບັດມັນ. ເພາະບຳບັດມັນແລ້ວນີ້ນະ ມັນຈະເຮັດໃຫ້ສະມາທິຕັ້ງໝັ້ນໄດ້ໄວກວ່າ. ບໍ່ໄດ້ໝາຍຄວາມວ່າໄປຈະເລີນອານາປານະສະຕິບໍ່ໄດ້ ບໍ່ແມ່ນ, ແຕ່ເໝາະກັບເຈົ້າກວ່າກໍຄືກຳມະຖານໝວດນີ້ ທີ່ເໝາະກັບເຈົ້າກວ່າເນາະ. ຕໍ່ໄປ ອັບປະມັນຍາສີ່ ແລະ ກະສິນສີ່ ເປັນສັບປາຍະແກ່ຄົນໂທສະຈະລິດ. ອັບປະມັນຍາສີ່ຄືຫຍັງ? ເມດຕາ, ກະລຸນາ, ມຸທິຕາ, ອຸເບກຂາ. ສັບປາຍະແກ່ໃຜ? ໂທສະຈະລິດ. ຜູ້ໃດມັກໂກດ? ເມດຕາ, ບໍ່ກະກະລຸນາ, ບໍ່ກະມຸທິຕາ, ບໍ່ກະອຸເບກຂາເນາະ. ແຕ່ຢ່າລືມວ່າອຸເບກຂານີ້ ຫາກຈະຈະເລີນໃຫ້ໄດ້ຊານ ຕ້ອງຜ່ານເມດຕາ, ກະລຸນາ, ມຸທິຕາ ຈົນເຖິງຈະຕຸດຖະຊານກ່ອນ ບໍ່ ນະ. ສ່ວນກະສິນສີ່ ບາດນີ້ກະສິນສີ່ ກະສິນສີ່ຄືຫຍັງແດ່? ສີຂຽວ, ສີເຫຼືອງ, ສີແດງ, ສີຂາວ. ມັນເປັນສີທີ່ງາມ ມັນເລີຍເໝາະກັບຄົນໂທສະຈະລິດ. ຄົນໂທສະຈະລິດນີ້ ເຂົາບໍ່ມັກບ່ອນຮົກເຮື້ອ, ເຂົາບໍ່ມັກແນວບໍ່ງາມ, ເຂົາມັກແນວງາມ. ມັນຈະໄປຄ້າຍໆກັບລາຄະຈະລິດ ແຕ່ວ່າໂທສະພຸ້ນນີ້ ມັນເປັນເຈົ້າລະບຽບ. ແມ່ນອີ່ຫຼີຫວາ? ສະແດງວ່າຕ້ອງຈະເລີນກະສິນສີ ເອົາສີມາເພັ່ງ ເອົາສີມາເພັ່ງເນາະ. ອັນນີ້ກໍໄປປັບໃຊ້ລອງກັບເຮົາເບິ່ງ ເຮົາກໍມາສັງເກດຈະລິດເຮົາ. ອານາປານະສະຕິ ເໝາະກັບຄົນໂມຫະຈະລິດ ແລະ ວິຕົກຈະລິດ. ພວກທີ່ເວົ້າຫຼາຍກໍເຮັດບໍ? ພວກທີ່ຕັ້ງໃຈຈະເຮັດແລ້ວລະບໍ່ ຮອດເວລາມາລະຜັດວັນປະກັນພຸ້ງບໍ? ພວກມັກຟຸ້ງຊ່ານລຳຄານບໍ? ມັກຫຼົງໃນອາລົມຫັ້ນນະ ເຮັດອີ່ຫຍັງໜຶ່ງກໍຫຼົງໄປເລີຍຊີ້ນະ. ໄອ້ແບບເນີ້ຍ ຕ້ອງຈະເລີນອານາປານະສະຕິຫຼາຍ ໂຕນີ້ຫຼາຍ. ວິຕົກຈະລິດກັບໂມຫະຈະລິດ ຄົນປະເພດນີ້ຕ້ອງຈະເລີນອານາປານະສະຕິ. ແຕ່ບໍ່ໄດ້ໝາຍຄວາມວ່າຈະເລີນແບບອື່ນບໍ່ໄດ້ເດ້. ເພາະທຸກຄົນມີລາຄະ, ມີໂທສະ, ມີທັງໂມຫະ, ມີທັງວິຕົກ, ມີທັງຫຼາຍໆແນວນຳກັນແມ່ນບໍ່? ແຕ່ວ່າອັນໃດມັນໜາແໜ້ນກວ່ານະ ເໝາະກັບຄົນນັ້ນກວ່າ. ເຮົາມີລາຄະບໍ່ພວກເຮົາ? ມີແທ້ມີວ່າ. ໂທສະເດ? ຫຼາຍເຕີບເນາະ. ໂມຫະກໍມີເນາະ, ວິຕົກກໍ ໂອ້ ພໍສົມຄວນເລີຍ. ແຕ່ວ່າມີກໍໝົດລະ. ສັດທາມີບໍ່? ແຕ່ວ່າເໝາະກວ່າກໍຄືແນວນີ້. ຄັນເວົ້າລວມໆກໍຄື ຄົນຢາກຈະເລີນກຳມະຖານໝວດໃດໄດ້ໝົດ, ແຕ່ວ່າມັນຈະບໍ່ເໝາະກັບເຈົ້າ. ເມື່ອບໍ່ເໝາະກັບເຈົ້ານີ້ ເຖິງຈະເລີນໄດ້ມັນກະຊ້າ ໃຊ້ເວລາເນາະ. ເອົາ ຕົກລົງອານາປານະສະຕິນີ້ເໝາະກັບໂມຫະຈະລິດ ແລະ ວິຕົກຈະລິດ. ອະນຸສະຕິຫົກຢ່າງ ມີພຸດທານຸສະຕິເປັນຕົ້ນ ເໝາະກັບຄົນສັດທາຈະລິດ. ອະນຸສະຕິຫົກຄືຫຍັງ? ພຸດທານຸສະຕິ, ທຳມານຸສະຕິ, ສັງຄານຸສະຕິ, ສີລານຸສະຕິ, ຈາຄານຸສະຕິ, ເທວະຕານຸສະຕິ. ທັງຫົກຢ່າງນີ້ນະ ເໝາະກັບຄົນທີ່ມີສັດທາດີ. ຜູ້ໃດມີສັດທາຫຼາຍ ເຫັນອີ່ຫຍັງໜ້ອຍໜຶ່ງກ່ຽວກັບພະພຸດທະສາສະໜາບໍ ຫຼືວ່າຟັງເລື່ອງລາວກັບພຸດທະເຈົ້າ ຂອງພຸດທະເຈົ້າໜ້ອຍໜຶ່ງ ເຫຼື້ອມໃສສັດທາເກີດຂຶ້ນມາຢ່າງແຮງກ້າເລີຍ. ຄົນແບບນີ້ຕ້ອງອະນຸສະຕິຫົກ ເພາະພິຈາລະນາຄຸນແລ້ວຈະສະຫງົບໄວ ສະຫງົບໄວຂຶ້ນ. ກຳມະຖານທັງຫຼາຍຄື ອຸປະສະມານຸສະຕິ ການພິຈາລະນາຄຸນຂອງພະນິບພານ, ມະລະນານຸສະຕິ ການພິຈາລະນາຄວາມຕາຍ, ອາຫາເລປະຕິກູລະສັນຍາ ການພິຈາລະນາໃຫ້ເຫັນອາຫານເປັນປະຕິກູນ ແລະ ການກຳນົດແຍກທາດສີ່ ເປັນສັບປາຍະແກ່ຄົນພຸດທິຈະລິດ. ອັນນີ້ຄົນໃດກໍມີປົກກະຕິຄິດເນື້ອຄວາມເລິກເຊິ່ງ, ມັກພິຈາລະນາ, ມັກຮິນ, ມັກຕອງ. ຄົນແບບນີ້ຕ້ອງເໝາະກັບແບບນີ້ ເພາະສິ່ງເຫຼົ່ານີ້ເປັນອາລົມຂອງປັນຍາ. ສິ່ງເຫຼົ່ານີ້ຕ້ອງໄດ້ໃຊ້ປັນຍາຫຼາຍກ່ອນຈັ່ງຮູ້ຄຸນໄດ້. ຄົນທີ່ມີປັນຍາຫຼາຍຈຶ່ງເໝາະກັບກຳມະຖານເຫຼົ່ານີ້ນະ. ສ່ວນກຳມະຖານທີ່ເຫຼືອທັງປວງ ເປັນສັບປາຍະແກ່ຄົນທຸກຈະລິດ. ສິ່ງທີ່ບໍ່ໄດ້ເວົ້າມາ, ກະສິນອີກຫົກຢ່າງບໍ່ໄດ້ເວົ້າມາ, ກໍເໝາະກັບທຸກຈະລິດເລີຍ. ອະຮູບສີ່ບໍ່ໄດ້ເວົ້າມາ ກໍເໝາະກັບທຸກຈະລິດ, ເໝາະກັບທຸກຈະລິດ. ໃນກະສິນບາດນີ້ ກະສິນຂະໜາດໃຫຍ່ເໝາະກັບໂມຫະຈະລິດ. ໂມຫະຈະລິດນີ້ນະ ເອົາກະສິນ, ຄັນແມ່ນໄປຈະເລີນກະສິນກໍໃຫ້ເຮັດດວງກະສິນໃຫຍ່ໆ, ເຮັດດວງກະສິນໃຫຍ່ໆ. ກະສິນທີ່ມີຂະໜາດນ້ອຍ ສັບປາຍະແກ່ຄົນວິຕົກຈະລິດ. ຄົນວິຕົກຈະລິດນີ້ ມັກຈະເລີນອານາປານະເດ້. ແຕ່ວ່າຕ້ອງເປັນ ຄັນເປັນກະສິນນີ້ຕ້ອງກະສິນນ້ອຍເໝາະ. ສະແດງວ່າກະສິນນີ້ເໝາະກັບຄົນໂມຫະຈະລິດນຳ, ເໝາະກັບຄົນວິຕົກຈະລິດນຳ. ແຕ່ບໍ່ໄດ້ໝາຍຄວາມວ່າບໍ່ເໝາະກັບຈະລິດອື່ນ, ຈະລິດໃດກໍໄດ້ໝົດເລີຍ ໄອ້ພວກເພິ່ນນີ້ ກະສິນດິນເປັນຕົ້ນນີ້ນະ. ເຫັນບໍ່ ສະໄໝກ່ອນໆນະ ເຂົາເຈົ້າຈັ່ງມັກນິຍົມຈະເລີນກະສິນກັນ, ນິຍົມຈະເລີນກະສິນກັນ. ຈື່ບໍ່? ເອົາ ຖາມຄືນບາດນີ້, ຖາມເດ້. ຜູ້ໃດກໍງຶກຫົວອືໆໆໄປເດ້. ເມື່ອກີ້ນີ້ອາດຕະມາຫຼຽວເບິ່ງຢູ່. ອານາປານະສະຕິເໝາະກັບຄົນຈະລິດໃດ? ເໝາະກັບວິຕົກ. ແມ່ໝອນ, ເມດຕາພົມວິຫານເໝາະກັບຄົນຈະລິດໃດ? ແມ່ນຫຍັງຄືເຮັດໜ້າແບບນັ້ນ? ໂອ້ຍ ເອົາ ແມ່ອອກ ອັນນີ້ກະລຸນາພົມວິຫານເໝາະກັບຄົນປະເພດໃດ? ໂທສະຫຍັງ? ໂທສະຈະລິດ. ໂອ້ຍ ມັນຄາຄໍນີ້ບໍ່? ມັນຢູ່ໃນໃຈນີ້ ຂ້ານ້ອຍຮູ້ນະອາຈານ ແຕ່ຂ້ານ້ອຍເວົ້າບໍ່ອອກນະ ເພິ່ນວ່າ. ມັນຄາຢູ່ຄໍນີ້ນະ ແມ່ນບໍ່ເນາະ? ອຶ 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 ຢູ່ຜູ້ໃດຕອບກໍໄດ້. ອັນທີ່ຖາມແມ່ອອກແໜ່ງຕໍ່ ກໍຢ້ານລາວຊິເຮັດຄືເກົ່ານະ. ເນາະ ເປັນອັນວ່າເມດຕາ ກະລຸນາ ມຸທິຕາ ອຸເບກຂາ ທັງສີ່ນີ້ ເໝາະກັບຄົນໂທສະຈະລິດ. ນິງ ຄົນໂທສະຈະລິດເໝາະກັບການຈະເລີນກຳມະຖານໝວດໃດ? ອັນນີ້ກໍຄາຄໍອີກແລ້ວ. ແປດຢ່າງເນາະ ແປດຢ່າງ. ອັບປະມະຍາສີ່ ແລະ ກະສິນສີສີ່. ແມ່ອອກນົກ ປະຖະວີກະສິນເໝາະກັບຄົນຈະລິດໃດ? ປະຖະວີກະສິນ ທຸກຈະລິດ. ໂອ້ ສາທຸ. ເດີ ໃຫ້ໄປເບິ່ງຄືນໜ້ານີ້ເດີ ເບິ່ງເລື້ອຍໆເນາະ. ອະສຸພະ 10 ກາຍະຄະຕາສະຕິ ລາຄະຈະລິດ. ອັບປະມັນຍາສີ່ ກະສິນສີສີ່ ໂທສະຈະລິດ. ອານາປານະສະຕິ ໂມຫະ ແລະ ວິຕົກ. ອະນຸສະຕິຫົກ ສັດທາຈະລິດ. ອຸປະສະມາ ມະລະນາ ອາຫາເຣ ແລະ ວະວັດຖານ ເໝາະກັບພຸດ ພຸດທິຈະລິດ. ສ່ວນອັບປະມັນຍາສີ່ກັບກະສິນອີກຫົກ ເໝາະກັບທຸກຈະລິດ ເພາະວ່າ ຂໍອະໄພ ອະຮູບສີ່ ເວົ້າຜິດເມື່ອກີ້ນີ້ ອະຮູບສີ່ກັບກະສິນຫົກ ເໝາະກັບຄົນທຸກຈະລິດ. ເພາະຫຍັງ? ເພາະວ່າອະຮູບນີ້ນະ ຕ້ອງຈະເລີນຊານມາໄດ້ໝົດແລ້ວ. ຄັນຈະເລີນຊານມາແລ້ວ ມັນບໍ່ມີອີ່ຫຍັງແລ້ວ ມັນກໍຕ້ອງເຂົ້າຕໍ່ໄດ້ແລ້ວ ແມ່ນບໍ່? ກໍເລີຍເໝາະກັບທຸກຈະລິດ ແຕ່ວ່າຕ້ອງໄດ້ກະສິນເທົ່ານັ້ນ. ຄັນບໍ່ໄດ້ກະສິນ ຈະເລີນຕໍ່ບໍ່ໄດ້. ຕ້ອງໄດ້ກະສິນ ຈະເລີນອະຮູບນີ້ນະ. ມາເບິ່ງກັນນີ້ ຄຳວ່າສັບປາຍະ ແມ່ນຫຍັງເອີ້ນວ່າສັບປາຍະຫັ້ນນະ? ອະນຸກູນ ເກື້ອກູນ ໄດ້ແກ່ເປັນເຫດໃຫ້ເປັນໄປໂດຍງ່າຍ ໃນວົງເລັບ ສ້າງຄວາມສະດວກນັ້ນເອງ. ທີ່ເພິ່ນບອກວ່າ ອັບປະມັນຍາສີ່ ສັບປາຍະແກ່ໂທສະຈະລິດ ກໍໝາຍເຖິງວ່າ ສ້າງຄວາມສະດວກແກ່ການທີ່ບຸກຄົນແບບນັ້ນຈະຈະເລີນໄດ້ດີ. ຄຳວ່າສັບປາຍະນີ້ນະ ພາສາບ້ານເຮົາວ່າສະບາຍ ມັນສະບາຍ ພາສາບ້ານເຮົາ. ພາສາບາລີລະ ສັບປາຍະ ສັບປາຍະແປວ່າສະບາຍນັ້ນເອງ. ເປັນໄປກັບຄວາມສະບາຍ ເປັນໄປກັບຄວາມຈະເລີນ ວ່າສັບປາຍະ. ແມ່ນໆ ເໝາະສົມ ອະນຸໂລມ ເດ ເພິ່ນວ່າອະນຸກູນ ເດ ອະນຸໂລມ ຄືອະນຸກູນ ເກື້ອກູນ ຄືເຮັດໃຫ້ເປັນໄປໄດ້ໂດຍງ່າຍ ໄດ້ແກ່ສ້າງຄວາມສະດວກ ສະດວກກວ່າ ສະດວກກວ່າແນວອື່ນ. ສົມມຸດເຈົ້າເປັນຄົນໂທສະຈະລິດ ເຈົ້າຊິໄປຈະເລີນອະສຸພະນີ້ ໂອ້ ມັນດຽວກໍລຳຄານ ແຕ່ວ່າໄດ້ບໍ່? ອ້າວ ມັນກໍໄດ້ ແຕ່ວ່າມັນບໍ່ເໝາະທໍ່ຄົນທີ່ມີລາຄະຈະລິດ. ຄົນທີ່ມີລາຄະຈະລິດນີ້ຈະເຮັດໄດ້ດີກວ່າ. ອະສຸພະກຳມະຖານນີ້ນະ ຈັດວ່າເປັນສັບປາຍະແກ່ລາຄະຈະລິດ ຄືຜູ້ມີລາຄະເປັນປົກກະຕິ ຫຼື ມີລາຄະຫຼາຍ. ກໍເພາະຄວາມທີ່ອະສຸພະກຳມະຖານເປັນຂ້າເສິກຂອງລາຄະ. ເຈົ້າມີລາຄະຫຼາຍນີ້ ອະສຸພະນີ້ມັນເປັນຂ້າເສິກຕໍ່ລາຄະເຈົ້າໂດຍຕົງ. ເປັນຄວາມຈິງວ່າບຸກຄົນຜູ້ລາຄະຈະລິດ ລາຄະເກີດຂຶ້ນດຸໆ ຍ່ອມເປັນອຸປະສັກຂັດຂວາງຄວາມຈະເລີນແຫ່ງອະທິກຸສົນ ຄືສະມະຖະພາວະນາ. ສະມາທິເກີດຍາກ ລາຄະລົບກວນນີ້ນະ. ເພາະສະນັ້ນ ຖ້າຫາກວ່າທ່ານປາລົບກຳມະຖານທີ່ເປັນເຫດສະຫງົບລາຄະ ລາຄະລົດໜ້ອຍລົງໄປແລ້ວ ອະທິກຸສົນນີ້ຍ່ອມຈະເລີນງອກງາມຍິ່ງໆຂຶ້ນໄປ. ເໝາະ ອະສຸພະກຳມະຖານນັ້ນເປັນການເຮັດໄວ້ໃນໃຈວ່າ ກາຍນີ້ເປັນຂອງບໍ່ງາມ ເປັນຂອງໜ້າລັງກຽດນັ້ນແຫຼະ ຍ່ອມເປັນເຄື່ອງສະຫງົບລາຄະໃນກາຍ. ເພາະສະນັ້ນຈຶ່ງນັບວ່າເປັນສັບປາຍະແກ່ລາຄະຈະລິດ. ກາຍະຄະຕາສະຕິກໍເປັນສັບປາຍະແກ່ລາຄະຈະລິດຕາມໃນດຽວກັນ ເພາະການພິຈາລະນາກາຍກໍຈະເຫັນຄວາມບໍ່ງາມເປັນຕົ້ນຄືກັນ. ເບິ່ງຕໍ່ ສຳລັບຄົນໂທສະຈະລິດບາດນີ້ ຜູ້ມີໂທສະຫຼາຍ ມີໂທສະເກີດດຸໆເປັນປົກກະຕິ. ໂທສະເກີດດຸໆນັ້ນແຫຼະ ເປັນອຸປະສັກຂັດຂວາງແກ່ການຈະເລີນຂອງອະທິກຸສົນ. ເພາະສະນັ້ນ ຖ້າຫາກວ່າທ່ານປາລົບກຳມະຖານທີ່ເປັນເຄື່ອງສະຫງົບໂທສະ, ໂທສະລົດໜ້ອຍລົງແລ້ວ, ອະທິກຸສົນຂອງທ່ານຍ່ອມຈະເລີນງອກງາມຍິ່ງໆຂຶ້ນໄປ. ມີພະສູດສູດໜຶ່ງ ເພິ່ນເວົ້າເລື່ອງຂອງຄົນສາມປະເພດ. ພິກຂຸທັງຫຼາຍ, ຄົນສາມປະເພດນີ້ມີປາກົດຢູ່ໃນໂລກ. ສາມປະເພດຄືໃຜແດ່? ຄົນຜູ້ທີ່ປຽບເໝືອນກັບຮອຍຂີດເທິງແຜ່ນດິນ, ຄົນຜູ້ປຽບສະເໝືອນກັບຮອຍຂີດເທິງແຜ່ນຫີນ ແລະ ຄົນທີ່ປຽບເໝືອນຮອຍຂີດເທິງໜ້ານ້ຳ. ສາມຢ່າງເນາະ, ຮອຍຂີດເທິງແຜ່ນດິນ, ຮອຍຂີດເທິງແຜ່ນຫີນ, ຮອຍຂີດເທິງໜ້ານ້ຳ. ພິກຂຸທັງຫຼາຍ, ຄົນຜູ້ປຽບສະເໝືອນກັບຮອຍຂີດເທິງແຜ່ນດິນເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ໂກດຢູ່ເນືອງໆ, ມັກໂກດ, ໂກດຢູ່ເນືອງໆ, ແຕ່ວ່າຄວາມໂກດຂອງເຂົານະ ເກີດຂຶ້ນໃນໃຈເຂົາບໍ່ດົນ. ເໝືອນກັບຮອຍຂີດທີ່ບຸກຄົນຂີດໄປເທິງແຜ່ນດິນ. ຮອຍຂີດນັ້ນເມື່ອຖືກລົມພັດຝຸ່ນມາແດ່, ຖືກນ້ຳເຊາະເຈື່ອນແດ່ ກໍຫາຍໄປໄດ້ ໂດຍໄວ. ສັນໃດ ບຸກຄົນນີ້ກໍມີອຸປະມາສັນນັ້ນເໝືອນກັນ. ມີບໍ່ຄົນໂກດດຸໆ ໂກດເນືອງໆນີ້? ຮະ? ໂອ້ຍ ຢ່າວ່າມີເຖາະ ນີ້ນາ ວ່າຊີ້ນະ ຂ້ານ້ອຍກໍຜູ້ໜຶ່ງນີ້ນາ ວ່າຊີ້. ແມ່ນບໍ່ ໄວລຸ້ນນີ້ແມ່ນບໍ່ນີ້? ຮະ ຕາວັນລຸງ ເປັນບໍ່ແບບນັ້ນນະ? ໂອ້ຍ ບໍ່ໄດ້ ບໍ່ໄດ້ ເກີດມາຊາດໜ້າຈະຕາເຫຼໆ ຕາເຫຼືອກໆ ຄຸມຕາຈະຄືໝີແພນດ້າ ປາກຈະບ້ຽວ ດັງຈະວືກ ຄິ້ວຈະຕົກກະ ໂອ້ຍ ຂີ້ຮ້າຍ ບາງເທື່ອເປັນຂີ້ທູດຊ້ຳ. ຄັນບໍ່ຢາກໃຫ້ມັນເປັນ ຢ່າໃຫ້ມັນເກີດດຸຫຼາຍເດ້. ຮູ້ວ່າຊິໂກດປຶບ ລະງັບມັນຊະ. ໄອ້ຄົນແບບນີ້ມີເນາະ ໂກດງ່າຍຫາຍໄວ ເຮົາເອີ້ນພາສາບ້ານເຮົາ ໂກດງ່າຍຫາຍໄວນະ. ພິກຂຸທັງຫຼາຍ, ບຸກຄົນຜູ້ປຽບສະເໝືອນກັບຮອຍຂີດເທິງແຜ່ນຫີນເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ຄວາມໂກດເກີດຂຶ້ນຢູ່ເນືອງໆ ແລະ ຄວາມໂກດນັ້ນຕິດແໜ້ນຢູ່ໃນໃຈເຂົາດົນ ບໍ່ເສື່ອມໄປໂດຍໄວ. ເໝືອນກັບບຸກຄົນຂີດຮອຍຂີດໄວ້ເທິງແຜ່ນຫີນ, ເຖິງແມ່ນລົມພັດຂີ້ຝຸ່ນມາກໍຕາມ, ນ້ຳຈະເຊາະໄປກໍຕາມ, ຮອຍຂີດນັ້ນກໍຍັງບໍ່ເລາະເລືອນໄປ. ສັນໃດ, ຄົນຜູ້ນີ້ກໍມີອຸປະມາສັນນັ້ນເໝືອນກັນ. ອັນນີ້ນີ້ໂກດດຸແລ້ວບໍ່ພໍ, ອັນນີ້ໂກດແລ້ວຜູກຢູ່ຫັ້ນແຫຼະ, ບໍ່ອອກໄປງ່າຍໆຈາກໃຈນີ້ນະ. ຖາມວ່າຜູ້ໃດທຸກ? ຄົນທີ່ເຮົາໂກດທຸກ ຫຼືເຮົາທຸກ? ໂອ້ຍ ເປັນຕາເຊົາແລ້ວບໍ່ ຄືພວກເຮົານີ້? ເຊົາຊະເນາະ, ເຊົາຊະເນາະ ອາດຕະມາວ່າ. ແຕ່ວ່າມັນກໍຍັງຫາເລື່ອງມາໃຫ້ເນາະ, ຫາເລື່ອງມາເລື້ອຍໆຢູ່ນະ. ໄອ້ຈິດໃຈຂອງພວກເຮົາມັນເປັນແບບນີ້. ປະເພດທີສາມນີ້ລະ, ພິກຂຸທັງຫຼາຍ, ຄົນທີ່ປຽບສະເໝືອນກັບຮອຍຂີດເທິງໜ້ານ້ຳເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ເຖິງຖືກຄົນອື່ນວ່າກ່າວຕັກເຕືອນຕິສິນນິນທາແມ້ຫຼວງຫຼາຍ ກໍບໍ່ໂກດເຄືອງ, ສາມາດຮັກສາໃຈໄວ້ໄດ້, ຮັກສາມິດຕະພາບເອົາໄວ້ໄດ້, ບໍ່ຕອບບໍ່ໂຕ້. ເໝືອນຢ່າງວ່າຮອຍຂີດທີ່ບຸກຄົນຂີດລົງໄປເທິງໜ້ານ້ຳ ຍ່ອມຫາຍໄປເລີຍແມ້ສັນໃດ, ບໍ່ຄົງຢູ່ແມ້ສັນໃດ. ບຸກຄົນນີ້ກໍມີອຸປະມາສັນນັ້ນເໝືອນ. ຫຼາຍຄົນນີ້ບໍ່ແມ່ນວ່າເຂົາໂງ່, ບໍ່ແມ່ນວ່າເຂົາຢ້ານເຮົາ, ບໍ່ແມ່ນວ່າເຂົາເກງໃຈເຮົາ, ເຂົາຢາກຮັກສາມິດຕະພາບ. ຫຼາຍຄົນໄດ້ໃຈເດ້ເນາະ, ເຫັນໄປເວົ້າໃຫ້ເຂົາເປັນຕຳໜິ ໄປເຮັດຫຍັງໃຫ້ເຂົາ ແລ້ວເຂົາບໍ່ຕອບໂຕ້, ວ່າຕົວເອງນີ້ ເຂົາບໍ່ກ້າເຮັດຫຍັງໃຫ້ຕົວເອງ, ຕົວເອງນີ້ຄັກ, ຕົວເອງເກັ່ງ, ຕົວເອງດີ. ແຕ່ຄວາມຈິງແລ້ວບໍ່ແມ່ນເຂົາເກັ່ງ, ເຂົາຮັກສາໃຈໄດ້. ແຕ່ວ່າຄົນແບບນີ້ຈະມັກຖືກໝູ່ເອົາປຽບ, ຈະມັກຖືກໝູ່ເອົາປຽບ. ແຕ່ວ່າໃຈເຂົາເສຍຫາຍບໍ່ລະ? ໃຈເຂົາບໍ່ເສຍຫາຍ. ຄົນແບບນີ້ຈະເປັນຄົນທີ່ປະເສີດ, ຄົນທີ່ປະເສີດ ເພາະວ່າບໍ່ປ່ອຍໃຫ້ຄວາມໂກດເກີດຂຶ້ນ. ເຂົາໂກດແລ້ວເຮົາຈະບໍ່ໂກດຕອບ, ເຂົາດ່າເຮົາແລ້ວເຮົາຈະບໍ່ດ່າຕອບ, ເຂົາປະຫານເຮົາແລ້ວເຮົາຈະບໍ່ປະຫານຕອບ. ນີ້ເປັນສິ່ງທີ່ພະຜູ້ມີພະພາກເຈົ້າຕ້ອງການໃຫ້ເຮົາເປັນທີ່ສຸດ, ແຕ່ວ່າຍາກເນາະ. ສ່ວນຫຼາຍແລ້ວກໍໂກດດຸຂອງເຮົານີ້, ບາງເທື່ອກໍຫາຍໄວຢູ່ ແຕ່ວ່າໂກດດຸ, ເພາະວ່າບໍ່ມີມະນະສິການ, ບໍ່ຄ່ອຍໄດ້ຈະເລີນເມດຕານຳ, ບໍ່ຄ່ອຍມີມະນະສິການນຳ, ມັນກໍເລີຍເກີດຂຶ້ນໄດ້. ເປັນທຳມະດາເດ້ຍາດໂຍມ, ເປັນທຳມະດາ. ກິນເຂົ້າຢູ່ນຳກັນນະ, ມືຕ້ອງກັນ ຍັງເຕະຮອດພາເຂົ້າອອກບາງຄົນ. ມີບໍ່ແບບນີ້? ມີເນາະ. ແຕ່ກ່ອນເປັນໂມອີ່ຫຍັງນະ, ໝູ່ຕ້ອງມື້ລະບາດ ຕ້ອງໄດ້ເຊົາກິນເຂົ້າ. ໝູ່ກໍບໍ່ຮູ້ລະ ບໍ່ໄປບັນຫຼັງມາເນາະ, ປີ້ງປາແຊບໆ ໝູ່ກໍເຮັດທ່າມືໄປຕ້ອງລະ ໝູ່ຢາກກິນ. ຫຼາຍເທື່ອຫຼາຍຄັ້ງເຫຼືອໃຈ ມຶງຕ້ອງເຮັດລະວ່າ, ເຮັດພາເຂົ້າຖິ້ມ ບໍ່ຕ້ອງກິນທັງສອງເຮົານີ້ນະ, ເປັນຈັ່ງໃດລະ? ມີບາງຄົນ ຄັນໝູ່ມາຕ້ອງມືແລ້ວບໍ່ກິນເຂົ້າຕໍ່ເລີຍ, ກິນສ່ຳໃດກໍກິນສ່ຳນັ້ນຊີ້. ເຂົາຮຽນມົນມາ, ຈັກມົນອີ່ຫຍັງກໍບໍ່ຮູ້ແຫຼະ. ໂອ້ ໝູ່ສັງເກດເດ້ເນາະ, ໂອ້ ໝໍນີ້ນີ້ ໝູ່ຕ້ອງແລ້ວເຊົາກິນເຂົ້າໂຕນີ້, ລອບໜ້າມາປີ້ງປາຄໍ່ ເອົາເລີຍບັດນີ້, ຕ້ອງແຕ່ຄຳທີສອງນີ້ ຫ້ວຍ ເຫຼືອໃຈ. ເທື່ອໜຶ່ງກໍໄຄຢູ່ເນາະ, ເທື່ອສອງເທື່ອສາມກໍຍັງເຮັດຢູ່ນີ້ ເມື່ອຍ ຕ້ອງກິນທັງສອງແລ້ວ. ເປັນຫຍັງກໍມີເດ້ ພວກໂກດເນາະ. ຊັ້ນເນາະ, ຄົນສາມປະເພດນີ້ປາກົດຢູ່ໃນໂລກ, ເຮົາກໍອາດຈະເປັນປະເພດທີໜຶ່ງ, ແຕ່ວ່າປະເພດທີສອງນີ້ຄວນລະ, ຄວນລະມັນໄປ, ໃຫ້ມັນຢູ່ໃນໃຈດົນ, ເພາະທຸກກັບທຸກເຮົາ, ທຸກເຮົາແລ້ວບໍ່ພໍ ມັນມັກບັນດານ, ມັນມັກບັນດານອອກໄປ. ໄອ້ຄົນໂກດຂຶ້ນມາແລ້ວນີ້ ມັນບໍ່ຮູ້ອັດບໍ່ເຫັນທຳກັນຫຍັງວະ, ມັນຊິເວົ້າໃຫ້ຖືກທາງ ເຮັດໃຫ້ຖືກທາງຍາກ. ບາງເທື່ອສິ່ງທີ່ຄວນ ກັບເຫັນວ່າເປັນບໍ່ຄວນ, ສິ່ງທີ່ບໍ່ຄວນ ກັບເຫັນວ່າເປັນສິ່ງທີ່ຄວນກໍໄດ້ ຕອນໂກດຂຶ້ນມາ. ຢ່າໃຫ້ມັນໂກດດົນເລີຍເດີ ພວກເຮົາກໍໄດ້ເດີ. ໜ້ອຍດຽວ ໂກດກໍເປັນຢາເນາະ, ຂະຫຍັນວ່າ ຂະຫຍັນເຫີຍນະ, ໂກດກໍເປັນຢາ ຂະຫຍັນເຫີຍນະ. ອັບປະມັນຍາສີນັ້ນເປັນຂ້າເສິກໂດຍຕົງຕໍ່ໂທສະ ຄືຄວາມໂກດນີ້. ເພາະສະນັ້ນ ອັບປະມັນຍາສີຈຶ່ງນັບວ່າເປັນກຳມະຖານທີ່ສັບປາຍະແກ່ໂທສະຈະລິດ. ມັນເປັນຂ້າເສິກໂດຍຕົງເດ້. ມີເມດຕາຕໍ່ເຂົາ ຈະໄປໂກດເຂົາໄດ້ຈັ່ງໃດ ແມ່ນບໍ່? ມີຄວາມກະລຸນາຢາກຊ່ອຍເຫຼືອເຂົາ ຈະໄປໂກດເຂົາໄດ້ຈັ່ງໃດ? ຊື່ນຊົມຍິນດີຕໍ່ເຂົາຢູ່ ຈະໄປໂກດໄດ້ຈັ່ງໃດ? ວາງເສີຍຢູ່ ຈະໂກດໄດ້ຈັ່ງໃດ? ສະນັ້ນ ອັບປະມັນຍາສີຈຶ່ງເປັນຂ້າເສິກໂດຍຕົງຕໍ່ໂທສະ. ອີກຢ່າງ ວັນນະກະສິນ ສີຂຽວ ເຫຼືອງ ແດງ ຂາວນີ້ນະ ເປັນເຄື່ອງເຮັດໃຫ້ຈິດໃຈເປັນສຸກ ສຸກໃຈເນາະ ເຫັນສີໆເຫຼົ່ານີ້ເນາະ ມັນສະບາຍໃຈແມ່ນບໍ່? ມັນສະອາດສະອ້ານດີນະ. ກ່ຽວກັບຈິດທີ່ຄອຍນ້ອມໄປໃນອາລົມທີ່ມີສີສັນງົດງາມ, ເພາະສະນັ້ນຈຶ່ງເປັນປະຕິປັກຕໍ່ໂທສະ ທີ່ມີການ ຂໍອະໄພ ທີ່ມີປົກກະຕິເຮັດໃຫ້ເກີດຄວາມທຸກໃຈ ກ່ຽວກັບການທີ່ນ້ອມໄປໃນໂທດຂອງອາລົມ. ເພາະສະນັ້ນ ແມ້ກະສິນທັງຫຼາຍ ມີນີລະກະສິນເປັນຕົ້ນ ກໍນັບວ່າເປັນສັບປະຍະແກ່ໂທສະຈະລິດ. ເບິ່ງແລ້ວມັນສະບາຍໃຈ, ເບິ່ງສີງາມໆແລ້ວມັນສະບາຍໃຈ. ບາງຄົນເນາະ ຈ້າງເຂົາໄປເບິ່ງດອກໄມ້ເຂົາຢູ່ສວນເຂົາກໍມີເດ້. ມາເຫັນຊ່ວງໜຶ່ງ ອັນຢູ່ແຖວເລີຍທ່າງ່ອນໄປນີ້ ຄົນລະ 20,000 ກໍເຂົ້າໄປເບິ່ງນະ, ທັງໆທີ່ຢືນເບິ່ງຢູ່ນອກພີ້ກໍໄດ້ດອກ. ແຕ່ວ່າບໍ່ຄັກ ງາມ ມັນງາມຫັ້ນນະ. ເນາະ ມັນເປັນແບບນີ້ຢູ່ເດນີ້ ເຮັດໃຫ້ໃຈແຊ່ມຊື່ນເບີກບານເດ້. ຈົບແລ້ວ ຈົບແລ້ວ. ຕໍ່ໄປເນາະ ອານາປານະສະຕິ ບາດນີ້ ເປັນສັບປະຍະແກ່ຄົນໂມຫະຈະລິດ ແລະ ວິຕົກຈະລິດ. ກໍເພາະໂມຫະທີ່ຄອຍຄອບງຳຢູ່ດຸໆ ເປັນອຸປະສັກຂັດຂວາງຕໍ່ການຈະເລີນອະທິກຸສົນ. ເພາະສະນັ້ນ ສຳລັບບຸກຄົນຜູ້ມີໂມຫະຈະລິດ ຖ້າໄດ້ຈະເລີນກຳມະຖານອັນເປັນເຄື່ອງສະຫຍົບໂມຫະ, ປ້ອງກັນໂມຫະບໍ່ໃຫ້ເກີດຂຶ້ນດຸໆ ເໝືອນໃນເວລາປົກກະຕິແລ້ວ, ອະທິກຸສົນຍ່ອມຈະເລີນງອກງາມໄປຕາມລຳດັບດ້ວຍດີ. ກໍອານາປານະສະຕິ ເປັນກຳມະຖານທີ່ເປັນວິໄສແຫ່ງຄວາມຮູ້ກ່ຽວກັບວ່າພະໂຍຄາວະຈອນຕ້ອງຄອຍນຶກເຖິງ ຮູ້ອາການທີ່ແຕກຕ່າງຂອງລົມຫາຍໃຈວ່າເປັນລົມເຂົ້າຍາວ ຫຼື ອອກຍາວ ຫຼື ສັ້ນ ເປັນຕົ້ນ. ເພາະສະນັ້ນຈຶ່ງຈັດວ່າເປັນສັບປະຍະແກ່ໂມຫະຈະລິດ. ໂມຫະຈະລິດນີ້ມັກຫຼົງໃນອາລົມແລ້ວ. ຄົນໂມຫະຈະລິດນີ້ມັກຫຼົງໃນອາລົມ. ເມື່ອເຮົາຈະເລີນອານາປານະສະຕິ ເຮົາຕ້ອງຄອຍລະລຶກຢູ່ສະເໝີວ່າ ຕອນນີ້ລົມຍາວ, ຕອນນີ້ລົມສັ້ນ, ຕອນນີ້ເຂົ້າຍາວ, ຕອນນີ້ອອກຍາວ, ຕອນນີ້ເຂົ້າສັ້ນ, ຕອນນີ້ອອກສັ້ນ. ຖ້າສັງເກດເບິ່ງ ບາງເທື່ອເຂົ້າຍາວອອກສັ້ນກໍມີ, ບາງເທື່ອເຂົ້າສັ້ນອອກຍາວກໍມີ, ບາງເທື່ອເຂົ້າຍາວອອກຍາວກໍມີ, ບາງເທື່ອເຂົ້າສັ້ນອອກສັ້ນກໍມີ. ອັນລົມຫາຍໃຈເຮົານີ້ບໍ່ປົກກະຕິເດ້. ມັນແລ້ວແຕ່ວ່າຈິດເຮົາເປັນແນວໃດຕອນນີ້. ແຕ່ຫາກເຮົາໄດ້ກຳນົດແບບນີ້ ມັນຈະບໍ່ຫຼົງ. ເມື່ອບໍ່ຫຼົງໃນອາລົມ ມັນກະຈະເລີນສະມາທິໄດ້ງ່າຍຂຶ້ນ. ອະທິກຸສົນຄືສະມາທິນີ້ກະເກີດຂຶ້ນໄດ້ງ່າຍ. ອີກຢ່າງ ບຸກຄົນວິຕົກຈະລິດ ຍ່ອມມີຈິດຜ່ານໄປໃນອາລົມທັງຫຼາຍງ່າຍ ດ້ວຍອຳນາດແຫ່ງຄວາມຜ່ານໄປແຫ່ງວິຕົກ. ເມື່ອໄດ້ໃຊ້ສະຕິຜູກຈິດໄວ້ໃນ ໃຫ້ຢູ່ກັບອາລົມດຽວໄດ້ ກໍຍ່ອມຫ້າມຄວາມຜ່ານໄປແຫ່ງວິຕົກໄດ້. ເພາະສະນັ້ນ ລົມຫາຍໃຈເຂົ້າ ແລະ ລົມຫາຍໃຈອອກ ຕົງທີ່ກະທົບຢູ່ທີ່ດຽວ ຄື ຊ່ອງດັງ ຫຼື ເທິງຮິມສົບ ລິມຝີປາກດ້ານເທິງນັ້ນແຫຼະ ຍ່ອມເປັນອາລົມທີ່ສະດວກແກ່ການທີ່ພະໂຍຄາວະຈອນຈະຜູກຈິດໄວ້ດ້ວຍສາມາດແຫ່ງສະຕິ, ເປັນເຫດໃຫ້ວິຕົກຢຸດການຜ່ານໄປໃນອາລົມທັງຫຼາຍ. ເພາະສະນັ້ນ ອານາປານະສະຕິນີ້ຈຶ່ງນັບວ່າເປັນສັບປະຍະແກ່ຄົນວິຕົກຈະລິດນຳ. ມັນຕ້ອງຢູ່ກັບອາລົມນີ້, ຕ້ອງຢູ່ກັບບ່ອນນີ້ແຫຼະ. ມັນກໍເລີຍເຮັດໃຫ້ວິຕົກ ເອີ້ນວ່າອະກຸສົນວິຕົກມັນຢຸດ, ເຮັດໃຫ້ຈິດຂອງເຮົາບໍ່ຄ່ອຍຟຸ້ງສ້ານ. ອານາປານະສະຕິຈຶ່ງເໝາະກັບທາງຄົນທີ່ເປັນໂມຫະຈະລິດ ແລະ ວິຕົກຈະລິດແບບນີ້. ທັນບໍ່? ທັນເນາະ. ອະນຸສະຕິຫົກ ບາດນີ້ ອະນຸສະຕິຫົກ ມີພຸດທານຸສະຕິເປັນຕົ້ນ ເປັນສັບປະຍະແກ່ບຸກຄົນສັດທາຈະລິດ. ກໍເພາະອະນຸສະຕິຫົກຢ່າງຂ້າງຕົ້ນ ມີພຸດທານຸສະຕິເປັນຕົ້ນ ຈົນຮອດເທວະຕານຸສະຕິ ເປັນເຫດຈະເລີນແຫ່ງສັດທາ. ແຮ່ງພິຈາລະນາຫຼາຍ ສັດທາແຮ່ງເກີດ, ເປັນເຫດໃຫ້ສັດທາຈະເລີນ ເພິ່ນວ່າ. ຜູ້ໃດຢາກມີສັດທາໃຫ້ຈະເລີນກຳມະຖານໝວດນີ້ ພວກອະນຸສະຕິນີ້. ກໍອະທິກຸສົນຄືສະມະຖະ ຈະເຖິງຄວາມຈະເລີນງອກງາມຍິ່ງຂຶ້ນໄປດ້ວຍໄດ້ ກໍດ້ວຍອາໄສກຳລັງແຫ່ງສັດທາ. ເພາະສະນັ້ນ ບຸກຄົນຜູ້ສັດທາຈະລິດ ເມື່ອໄດ້ກຳມະຖານທີ່ເໝາະສົມ ອັນເປັນອາລົມແຫ່ງສັດທາ ຄືອະນຸສະຕິຫົກຢ່າງນີ້ແລ້ວ, ອະທິກຸສົນຂອງທ່ານຍ່ອມຈະເລີນຍິ່ງໆຂຶ້ນໄປໄດ້ດັ່ງນີ້. ຕົວເອງສັດທາດີຢູ່ແລ້ວ ເພາະສັດທາເກີດຂຶ້ນມັນໄປສະຫງົບນິວອນ ໃຊ້ອາລົມຄືພຸດທານຸສະຕິເປັນຕົ້ນ ແປັບດຽວນິວອນມັນກະສະຫງົບລົງໄດ້. ບຸກຄົນເຫຼົ່ານີ້ຈຶ່ງເໝາະທີ່ຈະຈະເລີນອະນຸສະຕິຫົກນີ້ ແລະ ປາກົດວ່າອະນຸສະຕິຫົກນີ້ນະ ເປັນເຄື່ອງຢູ່ຂອງພະອະລິຍະເຈົ້າພ້ອມ. ເຄີຍມີເຈົ້າມະຫານາມະໄປສອບຖາມພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ພະອະລິຍະສາວົກຜູ້ຮູ້ທົ່ວເຖິງທຳແລ້ວນີ້ ມີປົກກະຕິເປັນຢູ່ແນວໃດນໍ ຂ້ານ້ອຍ? ພະພຸດທະເຈົ້າກໍບອກວ່າ ອະລິຍະສາວົກຜູ້ຮູ້ທົ່ວເຖິງທຳແລ້ວນີ້ນະ ຍ່ອມພິຈາລະນາຢູ່ເນືອງໆວ່າ ພະຜູ້ມີພະພາກເຈົ້າພະອົງນັ້ນເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງເປັນຕົ້ນ. ເພິ່ນກໍໄລ່ໄປເລີຍ ພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ສີລານຸສະຕິ ຈາຄານຸສະຕິ ເທວະຕານຸສະຕິ ຢູ່ເນືອງໆ. ໃຈຂອງເພິ່ນຍ່ອມແລ່ນໄປໃນອາລົມນັ້ນ. ວິຕົກທັງຫຼາຍ ອະກຸສົນວິຕົກທັງຫຼາຍຍ່ອມສະຫງົບ. ເມື່ອອະກຸສົນວິຕົກສະຫງົບ ຈິດກໍແນບແໜ້ນໄດ້. ເພິ່ນເລີຍມີປົກກະຕິຢູ່ແບບນີ້. ໃນທ່າມກາງຄົນຟຸ້ງສ້ານ ເພິ່ນບໍ່ຟຸ້ງສ້ານ, ໃນທ່າມກາງຄົນເດືອດຮ້ອນ ເພິ່ນບໍ່ເດືອດຮ້ອນ. ພະອະລິຍະເຈົ້ານີ້ນະ ເພາະເພິ່ນໃຊ້ອະນຸສະຕິເຫຼົ່ານີ້. ເຮົາກໍລອງເບິ່ງເດີ ຢູ່ບ່ອນໃດກໍຕາມ ລອງເອົາອະນຸສະຕິມາພິຈາລະນາ. ຮູ້ວ່າສັດທາເຮົາກຳລັງອ່ອນກຳລັງແລ້ວ ເອົາອະນຸສະຕິມາຈັກໜ້ອຍໜຶ່ງ ມັນຈະເຮັດໃຫ້ສັດທາຂອງເຮົານີ້ເພີ່ມພູນຂຶ້ນໄປໄດ້ເນາະ. ກຳມະຖານທັງຫຼາຍຄື ໂອ້ ຕົວນີ້ຕົກສະຫຼະອິເດີ ອຸປະສະມານຸສະຕິ ສະຫຼະອິຕົກ ຂຽນໃສ່ເດີ ມະລະນານຸສະຕິ ອາຫາເລປະຕິກູລະສັນຍາ ແລະ ການກຳນົດແຍກທາດ ເປັນສັບປາຍະແກ່ຄົນພຸດທິຈະລິດ. ກໍເພາະຄວາມທີ່ກຳມະຖານເຫຼົ່ານີ້ເປັນອາລົມຂອງປັນຍາ ກ່ຽວກັບວ່າມະລະນານຸສະຕິເປັນກຳມະຖານທີ່ສ້າງຍານະສັງເວດ. ຄົນທີ່ພິຈາລະນາຄວາມຕາຍແລ້ວມັນຈະເກີດປັນຍາ, ຈະສ້າງປັນຍາໃຫ້ເກີດຂຶ້ນ, ຮູ້ຄວາມຈິງຂອງຊີວິດ. ມັນສ້າງຍານປັນຍາ, ເຮັດໃຫ້ປັນຍາ ເອີ້ນວ່າຍານະສັງເວດ, ຄວາມສະຫຼົດໃຈເກີດຂຶ້ນໄດ້ງ່າຍ. ອຸປະສະມານຸສະຕິເປັນກຳມະຖານທີ່ເລິກເຊິ່ງ, ເພາະພະສັນຕິຄຸນ, ຄຸນຄືຄວາມສະຫງົບນີ້ນະ, ມີຄວາມເລິກເຊິ່ງແທງຕະຫຼອດໄດ້ຍາກ, ພົ້ນວິໄສຂອງການນຶກຄິດເອົາ, ເປັນອາລົມຂອງປັນຍາທີ່ລະອຽດອ່ອນ. ການທີ່ບຸກຄົນຈະໄປພິຈາລະນາຄຸນຂອງພະນິບພານນີ້ ຕ້ອງຄົນທີ່ມີປັນຍາສົມຄວນ ຈັ່ງພິຈາລະນາໄດ້. ຄວາມເປັນປະຕິກູນໃນອາຫານ ຖືກປົກປິດດ້ວຍສີສັນ, ດ້ວຍການຕົບແຕ່ງທີ່ໜ້າປາດຖະໜາ, ອັນການຈະເລີນພິຈາລະນາເຫັນໄດ້ຈຳເປັນຕ້ອງມີຍານອອກໜ້າ. ອາຫານນີ້ມາບັກງາມໆ, ຈະເລີນກຳມະຖານບັກຄັກໆ, ແຊບຢູ່ພຸ້ນແຫຼະ ແມ່ນບໍ່? ມັນເອົາສີສັນເອົາຫຍັງມາປິດເອົາໄວ້. ອາດຕະມາເຄີຍໄປຢູ່ນຳຫຼາຍຄົນສະໄໝກ່ອນ, ຢູ່ພະມ້ານີ້ຢ່າງໜ້ອຍຕ້ອງ 500 ຂຶ້ນຢູ່ຫັ້ນ. ອາດຕະມາໄປຢູ່ວັດຕົວນັ້ນຫັ້ນ ພະປະມານ 500 ແມ່ຊີແມ່ຂາວ 400 ປາຍ, ກັບພວກພໍ່ອອກແມ່ອອກທີ່ໄປປະຕິບັດນຳກໍປະມານ 1000 ຕົ້ນໆນີ້ແຫຼະ ປະຕິບັດຢູ່ຫັ້ນນະ. ປາກົດວ່າ ເວລາທີ່ປະຕິບັດມາແລ້ວນີ້ ເຂົາເຈົ້າພະຍາຍາມໃຫ້ສະຫງົບຂະໜາດໃດເນາະ, ມິດ ຄົນເປັນພັນ ໜ້າອັດສະຈັນຢູ່ເດ້ ມິດ ບໍ່ປາກບໍ່ເວົ້າ ຖືບາດໃຜບາດລາວ ບໍ່ໃຫ້ມີສຽງເລີຍ. ຢືນຫຍັງກໍຄ່ອຍພິຈາລະນາອາຫານໄປ. ອາຈານກໍຈະໄດ້ເຄຣດິດໜ້ອຍໜຶ່ງ ເພາະວ່າຖືຕອນນັ້ນຫັ້ນ ສັນເຂົ້າຄາບດຽວ ສັນໃນບາດເປັນຕົ້ນນີ້ ຜູ້ໃດຖືທຸດົງນີ້ ເຂົາເຈົ້າຈະໃຫ້ເຄຣດິດພິເສດ ເພາະວ່າເຂົາເຈົ້າສັນສອງຄາບເດ້. ປະມານ 6 ໂມງເຄິ່ງນີ້ ເຂົາເຈົ້າໄປສັນລະ ໄປສັນອັນພວກເຂົ້າປຸ້ນເຂົ້າຫຍັງ ບໍ່ຄ່ອຍມີຂອງດີປານໃດດອກ ແຕ່ວ່າໄດ້ສັນໃຫ້ຮອງທ້ອງເຂົາເຈົ້າ ເຂົ້າຕົ້ມເຂົ້າປຸ້ນຊີ້ນະເນາະ. ແລ້ວກໍຕອນທີ່ 9 ໂມງໄປສອບອາລົມ ສອບອາລົມແລ້ວ ປະມານ 10 ໂມງ ເຂົາຈະໄປຕັກອາຫານ. ແມ້ແຕ່ພະເຖລະ 40-50 ພັນສາກໍຕ້ອງຢືນຢູ່ຫຼັງ ພວກທີ່ຖືທຸດົງຢືນຢູ່ໜ້າ. ຄັນພະເຖລະບໍ່ໄດ້ຖືທຸດົງນີ້ ພະເຖລະຕ້ອງຢືນຢູ່ຫຼັງ ເຂົາໃຫ້ເຄຣດິດຫັ້ນນະ. ພວກອາດຕະມາກໍພິຈາລະນາກ່ອນໝູ່ເນາະ ອາຫານມັນກໍແນວດີໆເນາະ ກໍເອີ້ນວ່າດີຂອງເຂົາຫັ້ນນະ. ພວກຖົ່ວພວກນັ້ນແຫຼະເຂົາກິນນະ ນ້ຳມົງນ້ຳມັນ ພວກກະຫຼົງກະຫຼ່ຳ ຜັກບົ້ງ. ມື້ໃດໄດ້ປານິນຈັກຕ່ອນທໍ່ 2 ນິ້ວນີ້ກໍ ໂອ້ ຊື່ນໃຈແລ້ວມື້ນັ້ນນະ. ຫຼືວ່າໄດ້ໄຂ້ຈາກເຄື່ອງບີດ ມັນໄດ້ກິນອາຫານແປກຫັ້ນນະ. ໄປພິຈາລະນາກັນ ບາງເທື່ອກະຕິກໆ ຕິກກະອັນໜຶ່ງເນາະ ນິກໆ ຫັ້ນແຫຼະ. ຄັນຢາກໄດ້ສອງ ຢາກໄດ້ສອງຈອງກໍຕ້ອງວ່ານິກໆ ຄັນຢາກໄດ້ສາມກໍໂຕ້ງ ເຮົາໄປຈື່ແຕ່ຕົວເລກສອງສາມໂຕນີ້ແຫຼະ ພາສາພະມ້າກໍໄດ້. ຄັນວ່າບອກເອົາໜ້ອຍກໍເນ່ໆໆ ຄັນບໍ່ເອົາກໍບອກບໍ່ເອົາ. ເຂົາເຈົ້າບໍ່ໃຫ້ເຮົາຕັກເອງ ເພິ່ນຕັກໃຫ້ ບໍ່ໃຫ້ເຮົາຕັກເອງ. ຍັງວ່າພະຍັງ 500 ປາຍ ກໍຍັງ 500 ປາຍພະເນາະ. ກໍເລີຍວ່າມັນລືມກຳມະຖານຕົວນັ້ນ ເວລາໄປກິນອາຫານ ຂະໜາດວ່າເຮົາເບິ່ງຢູ່ ແຕ່ວ່າມັນລືມເດນີ້ ຢ່າງໜຶ່ງມັນຄວາມຫິວນຳ ມັນເອົາສີເອົາສັນເອົາຫຍັງປົກປິດເອົາໄວ້ເບິດເດ້. ເພິ່ນຈະບອກວ່ານີ້ຄົນມີປັນຍາຈຶ່ງຈະອັນນັ້ນ. ໄປສັງເກດແມ່ຄູບາອາຈານເຮົານີ້ນະ ສຶກສາມາດີປານໃດກໍຕາມ ບັດຕອນກິນອາຫານແຊບ ໂອ້ ອັນນີ້ກໍອະລ່ອຍນິຍົມນະ ອັນນີ້ມາໜ້ອຍນິຍົມນະ ອັນນີ້ມາໜ້ອຍຢູ່ນີ້ ແມ່ນບໍ່? ປັນຍາມັນບໍ່ໄດ້ພິຈາລະນາ ມັນບໍ່ງ່າຍເດ້. ໃນເວລາການພິຈາລະນາອາຫານ ຫຼື ປະຕິກູລະສັນຍານີ້ ບາງຄັ້ງປາລົບວ່າ ເໝືອນກັບກິນຊີ້ນລູກຂອງຕົວເອງ. ເພິ່ນໃຫ້ອຸປະມາແບບນີ້ເລີຍເດ້ ເໝືອນກັບຄົນສອງສາມີພັນລະຍານີ້ກຳລັງເດີນທາງຂ້າມທາງກັນດານ ອາຫານກໍບໍ່ມີ ລູກນ້ອຍຄົນດຽວພັດຕາຍ ຈຳເປັນຕ້ອງໄດ້ໃຊ້ລູກນ້ອຍເປັນອາຫານເພື່ອຂ້າມທາງກັນດານ ຢ່າງໜ້ອຍມັນກໍໄດ້ຄາບສອງຄາບສາມຄາບກໍວ່າໄປ. ເວລາເຂົາເອົາຊີ້ນຂອງລູກເຂົາມາກິນນີ້ ເປັນໄປໄດ້ບໍ່ທີ່ເຂົາຈະເພີດເພີນລຸ່ມຫຼົງ? ບໍ່ມີ. ເຂົາກໍຕ້ອງພິຈາລະນາວ່າ ໃຫ້ທ້ອງຂ້ອຍນີ້ພໍຢາໃສ່ໃຫ້ຂ້າມທາງກັນດານນີ້ໄດ້ແມ່ນຊ່ຳໃດ? ພະໂຍຄີຜູ້ປະພຶດປະຕິບັດນີ້ຄືກັນເດ້ ມັນຈະພິຈາລະນາເປັນ. ແຕ່ພວກເຮົານີ້ໄດ້ຍິນສຽງ ຖອດຫົວແຖວອອກມາໜ້ອຍໜຶ່ງ ມັນແໜ້ນໂພດທ້ອງນີ້ນະ ຢ່າໃຫ້ມັນທ້ອງຕີອອກໜ້ອຍໜຶ່ງນະ. ກິນນ້ຳລອງເຂົ້າໄປ ເອິກສາມ ເອົາຕໍ່. ບໍ່ເຄີຍກິນເທື່ອເລີຍ ເຄີຍເຫັນແຕ່ຕົ້ນມັນ ໝາກເມົາ ກິນແຕ່ໝາກເມົາ. ມັນມີສອງແນວ ມັນມີໝາກເມົາລຸ້ນໃຫຍ່ກັບໝາກເມົາລຸ້ນນ້ອຍ ແຕ່ວ່າໃບມັນນະ ມັນຕ້ອງໃສ່ເອົາໄປຕົ້ມ ແລ້ວກໍຄົງຈະເປື່ອຍໆໜ້ອຍໜຶ່ງຫັ້ນນະ ກໍຊິກິນບໍ່ຍາກຫັ້ນນະ. ມື້ວານນີ້ໃບໝາກເມົາຫວາ ອັນມາກັບລາບຫັ້ນນະ ບໍ່ຮູ້ ອັນນີ້ກໍໄດ້ ອາດຕະມາກໍກິນເອົາ ກິນເອົາຢູ່ເດ້. ໂອ້ຍ ອາດຕະມາເຂົ້າໃຈຜິດຊັ້ນນະ ອາດຕະມາຄິດວ່າເປັນໃບອັນອື່ນ. ເຫັນບໍ່? ສະແດງວ່າຕອນເຮົາບໍລິໂພກເຂົ້າໄປນະ ປັນຍາມັນບໍ່ໄດ້ມາພິຈາລະນາ. ຄັນຊັ້ນ ຄັນປັນຍາບໍ່ແຫຼມຄົມແທ້ໆ ໃຊ້ໃຈຍາກ. ເພິ່ນກໍເລີຍບອກວ່າ ກຳມະຖານໝວດນີ້ຈຳເປັນຕ້ອງໄດ້ໃຊ້ປັນຍາ. ອີກຢ່າງໜຶ່ງວ່າຫຍັງ? ການກຳນົດແຍກແຍະໃສ່ໃຈລັກສະນະທີ່ແຕກຕ່າງກັນແຫ່ງທາດສີ່ ເພີກຄວາມເປັນກຸ່ມກ້ອນ, ຖອນຄວາມເປັນສັດບຸກຄົນຂຶ້ນເສຍໄດ້, ຈະສຳເລັດໄດ້ດ້ວຍອານຸພາບຂອງຍານ. ການຈະຮູ້ວ່າອັນນີ້ເປັນທາດດິນ, ທາດລົມ, ທາດໄຟຫັ້ນນະ ຈະຈຳແນກໄດ້ນີ້ນະ ມັນຕ້ອງມີປັນຍາເດ້ ບໍ່ແມ່ນຢູ່ຊື່ໄປຈຳແນກເດ້. ປັນຍາມັນເລີຍຕ້ອງເຮັດໜ້າທີ່ອອກໜ້າ. ເພາະສະນັ້ນ ກຳມະຖານເຫຼົ່ານີ້ຈຶ່ງນັບວ່າເປັນສັບປາຍະແກ່ຄົນພຸດທິຈະລິດ. ຄົນມີປັນຍາຈະພິຈາລະນາໄດ້ດີ. ສິ່ງເຫຼົ່ານີ້ນະ ເພິ່ນເລີຍວ່າເໝາະກັບພຸດທິຈະລິດ. ຜ່ານເນາະ. ມາຕໍ່ ກຳມະຖານທີ່ເຫຼືອບາດນີ້ນະ ຄືຫຍັງແດ່ລະ? ກຳມະຖານທີ່ເຫຼືອ 10 ຢ່າງ ພູຕະກະສິນສີ່ ດິນ ນ້ຳ ໄຟ ລົມ ອາກາດ ອາໂລກະ ແລະ ອະຮູບກຳມະຖານອີກສີ່ ລ້ວນເປັນກຳມະຖານທີ່ບໍ່ເກື້ອກູນພິເສດແກ່ບຸກຄົນຈະລິດຢ່າງໃດຢ່າງໜຶ່ງໂດຍສະເພາະ ຄືວ່າບຸກຄົນຈະລິດໃດໆກໍຍ່ອມຈະເລີນໄດ້ໂດຍບໍ່ແປກກັນ. ສະໄໝກ່ອນເພິ່ນເລີຍກໍມັກນິຍົມຈະເລີນພວກນີ້. ເພາະສະນັ້ນກໍຍ່ອມນັບໄດ້ວ່າເປັນສັບປາຍະແກ່ຄົນທຸກຈະລິດນັ້ນແຫຼະ. 10 ຢ່າງນີ້ເໝາະກັບທຸກຈະລິດ. ຈື່ໄດ້ບໍ່? ພູຕະກະສິນ, ອາໂລກະ, ອາກາສະ ແລະກະ ອະຮູບກຳມະຖານ ສີ່. ອະຮູບກຳມະຖານນີ້ນະເນາະ ມັນຕ້ອງ ຄົນທີ່ໄດ້ສະມາທິມາແລ້ວ ມັນກໍງ່າຍແຫຼະ ອັນຈະຈະເລີນ. ກະສິນຂະໜາດໃຫຍ່ ຄືເກີນກວ່າ 1 ຄືບ 4 ນິ້ວ, ຂະໜາດເທົ່າຊາມອ່າງ, ຂະໜາດເທົ່າປາກໄຫເປັນຕົ້ນ ຍ່ອມເປັນສັບປາຍະແກ່ໂມຫະຈະລິດ. ເພາະໃນໂອກາດທີ່ຄັບແຄບ ຄືໃນອາລົມທີ່ມີຂະໜາດນ້ອຍ, ຈິດຂອງບຸກຄົນຜູ້ເປັນໂມຫະຈະລິດ ຍ່ອມເຖິງຄວາມລຸ່ມຫຼົງມີປະມານຍິ່ງ. ຍ່ອມເປັນການໜັກທີ່ຈະໃຫ້ຈິດສະຫງົບຢູ່ກັບອາລົມ, ເພາະຄອຍແຕ່ຈະຊັດສ່າຍດ້ວຍອຳນາດແຫ່ງຄວາມຟຸ້ງສ້ານ. ສະນັ້ນບໍ່ເໝາະເພິ່ນນະ. ສ່ວນກະສິນມີຂະໜາດນ້ອຍ ຊື່ວ່າເປັນສັບປາຍະແກ່ວິຕົກຈະລິດ, ເພາະວ່າອາລົມມີຂະໜາດໃຫຍ່ຍ່ອມເກື້ອກູນແກ່ຄວາມຜ່ານໄປແຫ່ງວິຕົກ. ຕ້ອງຫຼຽວແລໄປ, ມັນກໍເລີຍເຮັດໃຫ້ວິຕົກນີ້ເກີດຂຶ້ນໄດ້ງ່າຍ. ທີ່ກ່າວໄວ້ເຊັ່ນນີ້ກໍໂດຍກ່ຽວກັບເປັນຂ້າເສິກໂດຍຕົງ ແລະ ຄວາມເປັນສັບປາຍະພິເສດເທົ່ານັ້ນ. ກໍແຕ່ວ່າຂຶ້ນຊື່ວ່າການຈະເລີນກະສິນເປັນຕົ້ນ ທີ່ຈະບໍ່ເປັນພາວະນາຂົ່ມກິເລດມີລາຄະເປັນຕົ້ນແຫ່ງບຸກຄົນຈະລິດອື່ນໆ ທີ່ບໍ່ແມ່ນລາຄະຈະລິດເປັນຕົ້ນ ຫຼືວ່າບໍ່ເປັນອຸປະກາລະແກ່ສັດທາເປັນຕົ້ນແຫ່ງບຸກຄົນຜູ້ມີຈະລິດອື່ນ ທີ່ບໍ່ແມ່ນສັດທາຈະລິດເປັນຕົ້ນກໍບໍ່ມີ. ໝາຍຄວາມວ່າຈະເລີນກຳມະຖານໝວດໃດກໍໄດ້ໝົດ, ຈະເລີນກຳມະຖານໝວດໃດມັນກໍຂົ່ມກິເລດໝົດນັ້ນແຫຼະ, ຂົ່ມກິເລດໄດ້ໝົດນັ້ນແຫຼະ. ຕ່າງກັນແຕ່ວ່າອັນໃດເໝາະກັບບຸກຄົນໃດ ແລະ ມັນງ່າຍກວ່າເທົ່ານັ້ນເອງ, ພິເສດຊື່ໆ. ບໍ່ໄດ້ໝາຍຄວາມວ່າຄົນຈະລິດນີ້ຕ້ອງຈະເລີນກຳມະຖານໝວດນີ້ເທົ່ານັ້ນ, ບໍ່ແມ່ນ. ທັນບໍ່? ບໍ່ໄກເນາະ, ປະມານແມັດໜຶ່ງໂດຍປະມານ, ປະມານ 2 ສອກ, ຢູ່ຫ່າງເຮົາປະມານ 2 ສອກ. ປະມານນີ້ ໂດຍປະມານນະ. ໄປລອງແລ້ວບໍ່ລະ? ຮະ? ຫ້າຄົນກໍເອົາຮາກຫ້າອັນເດີ. ນັ່ງໃຜນັ່ງລາວແລ້ວກໍ ອ້າວ ຢ້ານແຕ່ໂທລະສັບຄົນລະໜ່ວຍເນາະ ອ່ອນເນາະ. ແມ່ນບໍ່ອ່ອນ? ອາຈານ ບໍ່ແມ່ນກະສິນດອກ ກະໂທລະສັບຄົນລະໜ່ວຍ ນາງອ່ອນຊິວ່າ. ແມ່ໝອນນີ້ເອົາໄປເລີຍເດ້ ບໍ່ຮູ້ວ່າໄດ້ໃຊ້ບໍ່ບຸ ໃຊ້ຢູ່ເນາະ ດວງກະສິນ. ບາງຄົນມັກສີແດງ ບາງຄົນມັກສີເຫຼືອງເນາະ ແລ້ວແຕ່ຈະລິດຂອງໃຜ. ຍອດແກ້ວ ເປັນຈັ່ງໃດ? ຟັງຢູ່. ຕໍ່ເນາະ ປະເພດພາວະນາໃນກຳມະຖານບາດນີ້. ພາວະນາສາມປະເພດ ຄືຫຍັງແດ່? ບໍລິກຳພາວະນາ, ອຸປະຈາລະພາວະນາ ແລະ ອັບປະນາພາວະນາ. ໃນບັນດາກຳມະຖານທັງຫຼາຍ, ບໍລິກຳພາວະນາຍ່ອມໄດ້ໃນກຳມະຖານທຸກຢ່າງ. ກຳມະຖານໃດກໍຕາມທີ່ເວົ້າມາທັງໝົດນີ້ ທີ່ເປັນສະມະຖະນີ້ ເວັ້ນຈາກບໍລິກຳບໍ່ມີ. ຄືການລະລຶກຫັ້ນນະ ເອີ້ນວ່າບໍລິກຳ. ຕ້ອງມີການລະລຶກແນ່ນອນ ກຳມະຖານນີ້ນະ. ຢ່າງເຊັ່ນ ລະລຶກຄຳວ່າດິນ ດິນ ດິນ ເປັນຕົ້ນບໍ ຫຼືວ່າລົມຫາຍໃຈເຂົ້າອອກ ເຂົ້າອອກ ເປັນຕົ້ນບໍ ຕ້ອງລະລຶກ. ການຕາມລະລຶກນັ້ນແຫຼະເອີ້ນວ່າບໍລິກຳພາວະນາ. ກຳມະຖານ 10 ຢ່າງ ຄືອະນຸສະຕິແປດ ມີພຸດທານຸສະຕິເປັນຕົ້ນ. ເວັ້ນຫຍັງ? ເວັ້ນກາຍະຄະຕາສະຕິກັບອານາປານະສະຕິ. ສັນຍາໜຶ່ງ ວະວັດຖານໜຶ່ງ ລວມເປັນເທົ່າໃດ? 8 ບວກ 2 ເປັນ 10 ຍ່ອມສຳເລັດອຸປະຈາລະພາວະນາເທົ່ານັ້ນ. ບໍ່ໄດ້ฌານເພິ່ນນີ້. ໄລ່ເບິ່ງດູ ພຸດທານຸສະຕິ, ທຳມານຸສະຕິ, ສັງຄານຸສະຕິ, ສີລານຸສະຕິ, ຈາຄານຸສະຕິ, ເທວະຕານຸສະຕິ, ອຸປະສະມານຸສະຕິ, ມະລະນານຸສະຕິ. ຫຍັງອີກ? ສັນຍາ, ວະວັດຖານ. ພວກນີ້ບໍ່ໄດ້ฌານ, ໄດ້ແຕ່ອຸປະຈາລະພາວະນາ. ໄດ້ແຕ່ອຸປະຈາລະສະມາທິ. ຢ່າງຫຼາຍກໍແມ່ນຈິດສະຫງົບນິວອນະທຳໄດ້ ແຕ່ບໍ່ໄດ້ຊານ. ບໍ່ມີດອກເດີ ອັນໄປຈະເລີນພຸດທານຸສະຕິແລ້ວໄດ້ຊານຫັ້ນນະ. ເຫັນອາຈານອົງໜຶ່ງເພິ່ນເທດມື້ນັ້ນ ຈະເລີນພຸດທານຸສະຕິແລ້ວໄດ້ຊານນີ້ຊານນັ້ນ ເພິ່ນວ່າ ໂອ້ຍ ມັນຄົນລະເລື່ອງເລີຍເດນີ້ນະ. ນັກເທດ ນັກເທດເພິ່ນມາເທດຢ່າງດີ ແຕ່ວ່າບໍ່ແມ່ນ. ຄັນເຮົາໄປໄດ້ຍິນ ເຮົາກໍຮູ້ໄດ້ເລີຍວ່າ ເພິ່ນກະສັນນິຖານ ອາດຈະບໍ່ແມ່ນໄດ້ເຂົ້າໃຈແທ້ ເພິ່ນອາດຈະສັນນິຖານເນາະ. ພຸດທານຸສະຕິບໍ່ເຄີຍເຮັດໃຫ້ໄດ້ຊານ. ແຕ່ມີບໍ່ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ສະມາທິຢ່າງໜຶ່ງ ຫຼືວ່າທຳຢ່າງໜຶ່ງທີ່ບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດໃຫ້ບຸກຄົນຢ່າງລົງເຖິງຄວາມສິ້ນອາສະວະໂດຍລຳດັບ. ທຳຢ່າງໜຶ່ງນັ້ນຄືຫຍັງ? ຄືພຸດທານຸສະຕິເປັນຕົ້ນເຫຼົ່ານີ້. ມີ ພຸດທະເຈົ້າເວົ້າໄວ້ ສິ້ນອາສະວະໄດ້ ແຕ່ບໍ່ແມ່ນໄດ້ຊານ. ຄັນພິຈາລະນາໄປແລ້ວຈິດສະຫງົບ ຈະເລີນວິປັດສະນາຕໍ່ ກະບັນລຸເປັນພະອະລິຍະເຈົ້າຂັ້ນໂສດາບັນເປັນຕົ້ນ ຈົນຮອດອະລະຫັນໄດ້. ຟັງທັນບໍ່ແມ່ອອກໜິງ? ຟັງທັນຢູ່ເນາະ. ຄັນເຂົາຖາມແມ່ອອກໜິງວ່າ ແມ່ອອກໜິງ ກຳມະຖານຈັກຢ່າງທີ່ຈະໄດ້ແຄ່ອຸປະຈາລະພາວະນາ? ແມ່ອອກໜິງຕອບວ່າ ຄື ຊິເອົາອັນໃດກ່ອນ ອັນໃດຫຼັງດີ? ພຸດທະ ທຳມະ ສັງຄະ ຈາຄະ ສີລະ ເທວະຕາ ມະລະນາ ອຸປະສະມາ ຫຼື ອຸປະສະມາ ມະລະນາ ອາຫາເຣ ປະຕິກູລະສະຍາ ແລະ ວະວັດຖານ 10 ຢ່າງນີ້. ຕ້ອງປິດໄວ້ໜ້ອຍໜຶ່ງ. ອ້າວ ກຳມະຖານ 30 ທີ່ເຫຼືອບາດນີ້ ຂໍອະໄພເດີ. ກຳມະຖານ 30 ທີ່ເຫຼືອຍ່ອມສຳເລັດອັບປະນາພາວະນາ. 30 ກໍເຫຼືອຈາກຫຍັງ? ເຫຼືອຈາກ 10 ຢ່າງນີ້ແຫຼະ. ເອົາໄລ່ເບິ່ງດູ. ກະສິນ 10, ອະສຸພະ 10, ອັບປະມັນຍາສີ່, ກາຍະກະຕາສະຕິ, ອານາປານະສະຕິ, ອະຮູບສີ່. ຄືຈະໄລ່ອັນຫຼາຍໆໄປກ່ອນກໍໄດ້. ອະສຸພະ ກະສິນ 10, ອະສຸພະ 10, ອັບປະມັນຍາສີ່, ອະຮູບສີ່, ກາຍະກະຕາສະຕິ, ອານາປານະສະຕິ. ຈື່ບໍ່? ແມ່ອອກນົກຈື່ບໍ່? ອີກຮອບໜຶ່ງ ອີກຮອບໜຶ່ງເດີ. ກະສິນ 10, ອະສຸພະ 10, ອັບປະມັນຍາສີ່, ອະຮູບສີ່, ກາຍະກະຕາສະຕິ, ອານາປານະສະຕິ. ອັນນີ້ໄດ້ອັບປະນາພາວະນາ, ອັນນີ້ໄດ້ຊານ. ແຕ່ວ່າກຳມະຖານ 30 ຢ່າງໄດ້ຊານ, 30 ຢ່າງໄດ້ຊານ. ໜ້າສົນໃຈບໍ່? ມີຕັ້ງຫຼວງຕັ້ງຫຼາຍປານນີ້. ໜ້າສົນໃຈຈັກໂຕບໍ່? ກໍລອງເບິ່ງເດີ, ລອງໄປຈະເລີນມາເລີຍ. ອາຈານ ຜ່ານແລ້ວ ຜ່ານແລ້ວອາຈານ ວ່າຊີ້. ໜ້ອຍໄດ້ແລ້ວເດີ. ບອກນົງຄານ ມາເວົ້າສູ່ຟັງ, ນັ່ງແລ້ວແຂງກຶກ ເຂົາບອກນົງຄານ. ໄດ້ຊານແລ້ວແຂງກຶກເລີຍ. ບໍ່ແນ່ເນາະ ເພາະວ່ານົງຄານເນາະ. ມາເບິ່ງເນາະ, ໃນກຳມະຖານ 30 ຢ່າງນະ, ກະສິນ 10, ອະສຸພະ 10, ອັບປະມັນຍາສາມ, ລວມເປັນສີ່ ກະບໍ່ມີຫຍັງ. ໄລ່ທີລະຢ່າງກໍໄດ້, ເອົາໂຕໃກ້ກັນກ່ອນ. ກະສິນ 10 ເອົາໃຫ້ມັນຄົບກ່ອນວ່າໄດ້ຊານປະເພດໃດແດ່. ກະສິນ 10, ອານາປານະສະຕິໜຶ່ງ, 11 ຢ່າງນີ້ເປັນປັນຈະມະຊານິກະ, ສຳເລັດຊານທັງຫ້າ. ໝາຍຄວາມວ່າໄດ້ປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ, ຈະຕຸດຖະຊານ ແລະ ຮອດປັນຈະມະຊານ. ເດີ ຊານ 51, ຊານ 51, ຊານ 51, ຊານ 51. ຕົກລົງຫ້າ ຫຼື 11 ຫຼື 51? ໄດ້ຊານຫ້ານີ້ມີ 11 ຢ່າງ. ຊານ 51 ເດີ. ກະສິນ 10, ອານາປານະສະຕິ ໄດ້ທັງປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ, ຈະຕຸດຖະຊານ ແລະ ປັນຈະມະຊານ. ຫາກພະສູດເພິ່ນຈະປະທານສີ່, ປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ ຮອດຈະຕຸດຖະຊານ, ບໍ່ມີປັນຈະມະຊານ. ໂອ້ ສະແດງວ່າໂຕນີ້ນີ້ມັນໄດ້ສ່ຳນີ້ເອງເດ້ນີ້ໃດ໋, ໄດ້ຊານທີຫ້າແທ້ນີ້, ບໍ່ແມ່ນທຸກຢ່າງເດ້ເນາະ. ບໍ່ແມ່ນວ່າໄປເຂົ້າຈະເລີນອະສຸພະໄດ້ຊານສີ່ ຫຍຸ້ງແຫຼະນີ້. ມາພິຈາລະນາແມ່ເພັງ, ສົມມຸດມີຄູບາອາຈານຢາກໂຄສະນາຕົວເອງຈັກໜ້ອຍໜຶ່ງ, ອາດຕະມາໄປຈະເລີນອະສຸພະໄດ້ຊານສີ່ພຸ້ນໃດ໋ ແມ່ອອກເອີຍ. ແມ່ເພັງກໍຕ້ອງຄິດແຫຼະ, ສີ່ຫຍັງນໍນີ້ນະ, ສີ່ແບບເພິ່ນ ຫຼື ສີ່ແບບໃດ ອີກເລື່ອງໜຶ່ງເນາະ. ຢູ່ເນາະ. ມາເບິ່ງຕໍ່. ອະສຸພະ 10 ແລະ ກາຍະຄະຕາສະຕິໜຶ່ງ ເປັນ ປັນປະຖະມະຊານິກະ ໄດ້ແຄ່ປະຖົມມະຊານ. ອັນນີ້ 11 1 ອັນເນີ້ຍ 1 11 ເອົາ 1 11 ຊະ 1 11 1 11 ກໍຄືໄດ້ຊານທີໜຶ່ງ. ມີ 11 ຢ່າງ ອະສຸພະ 10 ຫັ້ນນະ ໂຕໃດໂຕໜຶ່ງໄດ້ແຄ່ປະຖົມມະຊານ. ກາຍະກະຕາສະຕິກໍໄດ້ແຄ່ປະຖົມມະຊານ. ເຖິງໄດ້ຊານ ແຕ່ໄດ້ແຄ່ປະຖົມມະຊານ. ບໍ່ມີລຳດັບການຈະເລີນຕໍ່ ຈະເລີນຕໍ່ບໍ່ໄດ້ ຕ້ອງຈະເລີນອື່ນ ຈະເລີນໝວດອື່ນ. ອ້າວ ສົມມຸດເຮົາຈະເລີນກາຍະກະຕາສະຕິຈົນໄດ້ຊານແລ້ວ ໃຈສະຫງົບນິວອນແລ້ວ ເຈົ້າຢາກໄປເພັ່ງກະສິນມັນກໍງ່າຍຂຶ້ນ. ເຈົ້າຢາກໄປຈະເລີນອານາປານະສະຕິມັນກໍງ່າຍຂຶ້ນແຫຼະ ເພາະວ່າໃຈເຈົ້າສະຫງົບຈາກນິວອນແລ້ວຫັ້ນນະ. ແຕ່ວ່າເພິ່ນຊິຂົນຂວາຍຕໍ່ບໍ່ ອີກເລື່ອງໜຶ່ງ. ບາງເທື່ອເພິ່ນກໍບໍ່ຂົນຂວາຍ ຫຼືບໍ່ຮູ້ອຸບາຍໃນການຂົນຂວາຍ ກໍບໍ່ໄດ້ຕໍ່ເນາະ. ເຫຼືອຈັກຢ່າງບໍ່ນີ້? 30 ລົບ 22 ເຫຼືອຈັກຢ່າງ? ເຫຼືອແປດ. ເອົາ ມາເບິ່ງອີກສາມຢ່າງຂ້າງຕົ້ນກ່ອນ. ອັບປະມັນຍາ ສາມ ມີເມດຕາເປັນຕົ້ນ ກໍໄດ້ແກ່ ເມດຕາ, ກະລຸນາ, ມຸທິຕາ ສາມຢ່າງ ເປັນຈະຕຸກະຊານິກະ ແປວ່າຊານສີ່. ໄດ້ແຄ່ຊານສີ່ອັນນີ້ ແຕ່ຕ້ອງຊານສີ່ໃນພະອະພິທຳເດ້ ຄັນໃນອະພະສູດໄດ້ແຄ່ຊານສາມ ໄດ້ແຄ່ຕະຕິຍະຊານ ບໍ່ຮອດຊານທີຫ້າ. ໂອ້ຍ ຂ້ອຍເຫັນອາຈານອົງນັ້ນນະ ເພິ່ນຈະເລີນເມດຕາໄດ້ຊານສີ່. ຄັນຊານສີ່ອະພິທຳນີ້ຄືໆເດ້ເນາະ. ຄຳວ່າຊານຫ້າຫຍຸ້ງເລີຍບາດນີ້. ຄັນຊານຫ້າອະພິທຳບໍ່ມີ. ເມດຕາໄດ້ແຄ່ຕະຕິຍະຊານໃນພະສູດ ຈະຕຸດຖະຊານໃນອະພິທຳ. ອຸເບກຂາພົມວິຫານ ເປັນປັນຈະມະຊານິກະ ຊານທີຫ້າ ໂຕນີ້ບໍ່ແມ່ນຊານທັງຫ້າເດ້ ຊານທີຫ້າ ໃຫ້ສຳເລັດປັນຈະມະຊານຢ່າງດຽວ ເພາະເຈົ້າຕ້ອງຈະເລີນອັບປະນາ ຂໍອະໄພ ອັບປະມັນຍາສາມຢ່າງມາກ່ອນ ຈັ່ງຄ່ອຍສາມາດຈະເລີນອຸເບກຂາພົມວິຫານໄດ້. ກຳມະຖານ 26 ເປັນຮູປາວະຈະລະຊານິກະ. 26 ຢ່າງທີ່ວ່າມານີ້ນະ ເປັນຮູປາວະຈອນ ເປັນຮູປາວະຈອນຊານ ເປັນຮູປາວະຈອນຊານ. ກະສິນ 10 ອະສຸພະ 10 ອານາປານະສະຕິ ກາຍະຄະຕາສະຕິ ແລະ ພົມວິຫານ. ສ່ວນອະຮູບຊານສີ່ ເປັນອະຮູປະຊານິກະ ມີອະຮູບຊານໃຫ້ສຳເລັດອະຮູບຊານ. ກ່ອນຈະຈະເລີນອະຮູບຊານໄດ້ ກໍຕ້ອງຈະເລີນຮູບຊານມາກ່ອນ ແລະ ຕ້ອງຈະເລີນຮູບຊານປະເພດກະສິນເທົ່ານັ້ນມາ. ຄັນບໍ່ມີກະສິນມາ ໄປຕໍ່ບໍ່ໄດ້ ໄປຕໍ່ອະຮູບບໍ່ໄດ້. ເຖິງເຈົ້າຈະຈະເລີນຊານໝວດອື່ນມາກໍຢ່າ ເຈົ້າກໍຕ້ອງມາຈະເລີນກະສິນ ກະສິນຕໍ່. ຈົບແລ້ວ. ຄັນຖາມນີ້ຕອບກັນໄດ້ບໍ່? ໄດ້. ຊິຖາມເດີບັດນີ້ເດີ. ຕອບໄດ້ກັບໄດ້ຕອບນີ້ຕ່າງກັນເດ້ເນາະ. ພໍ່ສົມສັກນີ້ບໍ່ໄດ້ຖາມ ເປັນຈັ່ງໃດພໍ່ສົມສັກ? ເຂົ້າໃຈຢູ່ບໍ່? ບໍ່ຄ່ອຍຈື່. ໂອ້ ກັນຖາມລະ ກັນຖາມ. ພໍ່ພະລາດອນ ນັກຮຽນເກົ່າ ພໍ່ພະລາດອນ ພໍ່ພະລາດອນ. ໂອ້ຍ ຊານທີຫ້າ ເອົາ ຊານທີຫ້າ ຊານທີຫ້ານີ້ນະ ຊານທີຫ້າ ມີໄດ້ຈັກ ກຳມະຖານ. ຊານທີຫ້າ ມີໄດ້ຈັກກຳມະຖານ? ອຸເບກຂາພົມວິຫານ ແມ່ນບໍ່ລະບອຍ? ຖືກບໍ່ລະບອຍ? ອ້າວ ເຈົ້າລອງຟັງ ຊານທີຫ້າ. ຊານທັງຫ້າຕ່າງກັນບໍ່? ລາຍບອຍນີ້ລາວ ອັນນີ້ 11 ອັນນັ້ນ 12 ອັນນີ້ໜຶ່ງ ເອົາແນວໃດດີ ເອົາ. ນັ້ນ ມີເຫດຜົນ. ໂອ້ ຄືໄດ້ນີ້ ຄືໄດ້ນີ້ເດີ. ອ້າວ ຊິນັບໃຫ້ບາດນີ້ເນາະ. ສົມມຸດວ່າເອົາສະເພາະຊານທີຫ້າ ໄດ້ແຄ່ຊານທີຫ້າຕ້ອງຢ່າງດຽວ. ໄດ້ຊານທັງຫ້າ 12 ຢ່າງ ໄດ້ຊານທັງຫ້າ 11 ຢ່າງ. ໄດ້ຊານຫ້າເທົ່ານັ້ນ ໄດ້ຊານຫ້າເທົ່ານັ້ນຫັ້ນນະ. ເຮົາເວົ້າໜຶ່ງເນາະ ແຕ່ຫາກໄປລວມອະຮູບມັນຈະເປັນອີກຫ້າ ເພາະອະຮູບເປັນຊານທີຫ້າເທົ່ານັ້ນຄືກັນ. ອັນນີ້ເວົ້າສະເພາະໃຫ້ເພິ່ນເລີຍວ່າໜຶ່ງນີ້ ຂອງເພິ່ນນີ້ໜຶ່ງນີ້ເນາະ. ແຕ່ວ່າແມ້ແຕ່ອະຮູບຊານນີ້ມັນກໍເປັນຊານທີຫ້າຄືກັນ ແຕ່ຊານທີຫ້າໂດຍພິເສດເຮົາເລີຍບໍ່ເອົາເຂົ້າມາເວົ້າ. ຖືກທັງສາມເດີ ແລ້ວແຕ່ຊິເອົາໄນຍະໃດ. ຖືກ ເກັ່ງພາສາ ນັກຮຽນເກົ່າເດ້ ມັນກໍຕ້ອງເກັ່ງແດ່ແຫຼະ. 12 ກໍຄືກະສິນ ກະສິນ 10 ກະສິນ 10 ອານາປານະ ອານາປານະ ອານາປານະອີກໜຶ່ງເນາະ. ໂຕນີ້ນີ້ມັນບໍ່ໄດ້ແຕ່ຊານທີຫ້າ ອັນນີ້ມັນໄດ້ຊານທັງຫ້າເລີຍເນາະ. ໄດ້ຊານທັງຫ້າກັບໄດ້ຊານທີຫ້ານີ້ຕ່າງກັນ. ຄັນໄດ້ຊານທັງຫ້າຕ້ອງ 11 ນີ້ ໄດ້ຊານທີຫ້າຕ້ອງອຸເບກຂາ. ຄັນເປັນຊານທີຫ້າໄດ້ ກໍຕ້ອງໄລ່ລວມເລີຍ ນີ້ເປັນຊານທີຫ້າໄດ້. ກະ 12 ໂຕນັ້ນເປັນຮູບແມ່ນບໍ່? ຄັນຈະໄລ່ອະຮູບເຂົ້ານຳກະຊານທີຫ້າພິເສດ ປະເພດອະຮູບອີກສີ່. ຜ່ານບໍ່? ຜ່ານເນາະ. ອັນດຽວກັນ ແຕ່ວ່າເວລາເພິ່ນໄປເວົ້າໃນພະສູດນະ ເປັນເວົ້າການລະທັງວິຕົກວິຈານພ້ອມກັນ ໄປລະທັງວິຕົກວິຈານພ້ອມກັນໃນພະສູດນະ. ເພິ່ນກໍເລີຍມີແຕ່ຮອດຊານທີສີ່ເນາະ. ສ່ວນໃນອະພິທຳຫັ້ນນະ ເພິ່ນອະທິບາຍການລະວິຕົກຕ່າງຫາກ ລະວິຈານຕ່າງຫາກ. ແມ່ນ. ເອົ້າ ທີໜຶ່ງມີວິຕົກບໍ່? ວິຕົກ. ທີສອງມີວິຈານ. ທີສາມມີປີຕິ. ທີສີ່ສຸກ. ທີຫ້າເອກະຕາ ຫຼື ອຸເບກຂາເນາະ. ຖາມວ່າໂຕມີວິຕົກມີວິຈານນຳບໍ່? ໂຕມີວິຕົກມີວິຈານນຳບໍ່? ມີເນາະ. ເອົາເບິ່ງບາດນີ້ ຄັນພະສູດບາດນີ້ ວິຕົກ ວິຈານ ນຳກັນເລີຍເພິ່ນ. ຊານທີສອງຂອງເພິ່ນປີຕິ, ຊານທີສາມສຸກ, ຊານທີສີ່ອຸເບກຂາເອກະຄະຕາ. ເວລາລະນີ້ລະ ຊານທີໜຶ່ງນີ້ມີວິຕົກວິຈານນຳ, ຊານທີສອງເພິ່ນບໍ່ມີວິຕົກວິຈານເລີຍ ມີແຕ່ປີຕິ. ຊານທີສາມຂອງເພິ່ນນີ້ ເພິ່ນມີແຕ່ສຸກ ເພິ່ນບໍ່ມີປີຕິ. ຊານທີສີ່ຂອງເພິ່ນມີແຕ່ອຸເບກຂາກັບເອກະຄະຕາ ບໍ່ມີສຸກ. ທີນີ້ມັນໄປອະທິບາຍພະສູດບາງສູດບໍ່ໄດ້ ເພາະພະສູດບາງສູດເພິ່ນບອກວ່າ ຊານມີວິຕົກ ບໍ່ມີວິຈານ. ອ້າວ ທານບາງຢ່າງ ອາຈານເວົ້າເດີ ຊານບາງຢ່າງມີທັງວິຕົກ ມີທັງວິຈານ ອັນນີ້ມີໄດ້ບໍ່? ອັນນີ້ກໍມີວິຕົກວິຈານໄດ້ເນາະ. ຊານບາງຢ່າງບໍ່ມີທັງວິຕົກ ບໍ່ມີທັງວິຈານ ອັນນີ້ກໍບໍ່ມີວິຕົກ. ບໍ່ມີທັງວິຈານ ອັນນີ້ກໍບໍ່ມີທັງວິຕົກ ບໍ່ມີທັງວິຈານ. ຊານບາງຢ່າງມີແຕ່ວິຕົກ ບໍ່ມີວິຈານ ຂໍອະໄພ ມີແຕ່ວິຈານ ບໍ່ມີວິຕົກ ບໍ່ມີວິຕົກ ມີແຕ່ວິຈານ. ພະສູດອະທິບາຍບໍ່ໄດ້ບັດນີ້ ພະສູດນີ້ ອະທິບາຍບົດວ່າມີ ບໍ່ມີ ເອົາ ບໍ່ມີວິຕົກ ມີແຕ່ວິຈານ. ເນຍ ໂຕນີ້ ບໍ່ມີວິຕົກ ມີແຕ່ວິຈານນີ້ ພະສູດອະທິບາຍບໍ່ໄດ້. ອະພິທຳຈຶ່ງຄ່ອຍອະທິບາຍໄດ້. ເດ ກະຊານທີສອງຂອງອະພິທຳນີ້ເດ ມີແຕ່ວິຕົກ ຂໍອະໄພ ມີແຕ່ວິຈານ ບໍ່ມີວິ ບໍ່ລະອະທິບາຍບໍ່ໄດ້. ເພິ່ນກໍເລີຍອະທິບາຍຊານໄວ້ສອງໃນ ໂດຍເປັນໃນພະສູດ ແລະ ໃນອະພິທຳ. ແມ່ນ ແມ່ນລະດັບດຽວກັນ ລະດັບດຽວກັນ ຕ່າງແຕ່ເວົ້າເລື່ອງຂອງການລະໄປຕາມໃນນີ້ຊື່ໆ ເນາະ. ຕໍ່ມາບັດນີ້ເນາະ ເບິ່ງພາວະນາບັດນີ້. ເມື່ອກີ້ນີ້ເວົ້າເລື່ອງຫຍັງແລ້ວເມື່ອກີ້ນີ້? ເວົ້າເລື່ອງຂອງການໄດ້ຊານຂອງກຳມະຖານແຕ່ລະຢ່າງແມ່ນ ຄຳວ່າບໍລິກຳພາວະນາຍ່ອມໄດ້ໃນກຳມະຖານທຸກຢ່າງ, ໃນກຳມະຖານ 40 ຢ່າງ, ເພາະວ່າການຈະເລີນສະມະຖະກຳມະຖານຢ່າງໃດໆ ທີ່ເວັ້ນຈາກການບໍລິກຳບໍ່ມີ ແລະ ເຈົ້າກໍຕ້ອງໃສ່ໃຈ ຕ້ອງມີການບໍລິກຳແນ່ນອນ. ໃນກຳມະຖານ 10 ຢ່າງລະບໍ່ມີອັບປະນາ ຄືກ່ອນອື່ນອະນຸສະຕິແປດ ມີພຸດທານຸສະຕິເປັນຕົ້ນ, ແຕ່ລະອະນຸສະຕິຍ່ອມມີອາລົມຫຼວງຫຼາຍແຕກຕ່າງກັນ ເພາະພະພຸດທະຄຸນທັງຫຼາຍ ເພາະຄຸນທັງຫຼາຍມີພຸດທະຄຸນເປັນຕົ້ນນີ້ ແຕ່ລະຢ່າງນີ້ນະ ມີຫຼາຍຢ່າງຄຸນຂອງເພິ່ນ ຢ່າງເຊັ່ນ ອະລະຫັງກໍຢ່າງໜຶ່ງ, ສຳມາສຳພຸດໂທກໍຢ່າງໜຶ່ງ, ວິດຊາຈະລະນະສຳປັນໂນກໍຢ່າງໜຶ່ງ, ມັນມີອາລົມຫຼາຍນະ ມັນກໍເລີຍບໍ່ສາມາດເຮັດໃຫ້ດິ້ງຢູ່ບ່ອນດຽວຈົນໄດ້ອັບປະນາໄດ້. ອີກຢ່າງ ພະພຸດທະຄຸນເປັນຕົ້ນເຫຼົ່ານັ້ນ ແມ້ຢ່າງດຽວກໍເປັນທຳມະຊາດເລິກເຊິ່ງ ເພາະເປັນສະພາວະທຳໃນອາລົມທີ່ເລິກເຊິ່ງ, ຈິດຍ່ອມຢ່າງເຖິງໄດ້ຍາກ, ບໍ່ອາດປັກລົງແນ່ວແນ່ເຖິງຄວາມເປັນໜຶ່ງໄດ້. ມັນກໍເລີຍບໍ່ໄດ້ຊານ, ບໍ່ໄດ້ເຖິງຮອດອັບປະນາ. ແມ້ສັນຍາ ແລະ ວັດຖານກໍມີອາລົມເປັນສະພາວະທຳແບບນີ້ເໝືອນກັນ. ສະນັ້ນ ໃນກຳມະຖານເຫຼົ່ານີ້ຍ່ອມສຳເລັດພຽງອຸປະຈາລະພາວະນາເທົ່ານັ້ນ, ບໍ່ສຳເລັດອັບປະນາໄດ້. ຄຸນຂອງສິ່ງເຫຼົ່ານີ້ມັນເລິກເຊິ່ງ, ມັນກໍເລີຍເປັນເຫດໃຫ້ບໍ່ໄດ້ອັບປະນາ. ກວ້າງວ່າ ແມ່ນ ເຮົາໄປພິຈາລະນາແຕ່ລະຄຸນ ແຕ່ລະຄຸນ ແຕ່ລະຄຸນ ໃຈເຮົາກໍຕ້ອງໄປຫາແບບນີ້ແບບນີ້ໄປ, ມັນບໍ່ສາມາດຈົດຈ່ອຢູ່ແບບດຽວໄດ້, ມັນກໍເລີຍໄດ້ແຄ່ອຸປະຈາລະພາວະນາ. ເພິ່ນກໍເລີຍມີຄຳທ້ວງວ່າ ໂລກຸດຕະລະສະມາທິຍ່ອມເຖິງອັບປະນາ ໃນອາລົມທີ່ເປັນສະພາວະທຳໄດ້ ບໍ່ແມ່ນຫວາ? ເພາະວ່າໂລກຸດຕະລະສະມາທິມີນິບພານເປັນອາລົມ. ອະຮູບທີສອງ ອະຮູບທີສີ່ກໍມີອາລົມເປັນສະພາວະທຳ. ຄຳຖາມ ຊຶ່ງເຮົາກໍຍັງບໍ່ເຂົ້າໃຈແຫຼະ, ບໍ່ຈຳເປັນຕ້ອງເວົ້າເຖິງຄຳຕອບດອກເນາະ. ເພິ່ນວ່າໂລກຸດຕະລະສະມາທິນີ້ນະ ໄດ້ແກ່ມັກຜົນ, ມັກຜົນນັ້ນແຫຼະເອີ້ນວ່າໂລກຸດຕະລະສະມາທິ, ເພາະຕ້ອງເປັນສະມາທິແນ່ນອນ, ຈິດຕ້ອງແນບແໜ້ນ. ແຕ່ວ່າສິ່ງເຫຼົ່ານັ້ນນະ ມັນມີຫຍັງເປັນອາລົມ? ມັນມີນິບພານເປັນອາລົມ ເປັນສະພາວະທຳ. ອະຮູບດວງທີສອງກໍມີອະຮູບດວງທີໜຶ່ງເປັນອາລົມ, ອະຮູບດວງທີໜຶ່ງກໍເປັນສະພາວະທຳ. ອະຮູບດວງທີສີ່ກໍໃສ່ໃຈອະຮູບດວງທີສາມ ກໍເປັນຈິດທີ່ມັນເປັນສະພາບທຳ, ເປັນທຳມະ, ບໍ່ແມ່ນບັນຍັດ. ຕອບວ່າໂລກຸດຕະລະສະມາທິຍ່ອມເຖິງອັບປະນາໃນອາລົມທີ່ເປັນສະພາວະທຳ ຄືພະນິບພານໄດ້ໂດຍກ່ຽວກັບຄວາມເປັນໄປຕາມລຳດັບແຫ່ງວິສຸດທິ. ທິ ທີ່ເປັນປັດໄຈສະໜັບສະໜູນໄປຕາມລຳດັບຈົນໄດ້ບັນລຸນິບພານໄດ້ໃນທີ່ສຸດ. ແມ່ນຢູ່ໃດ໋ ເພິ່ນວ່າ ແມ່ນຢູ່ ແມ່ນຢູ່ວ່າ ໂລກຸດຕະລະສະມາທິນີ້ມັນແນບແໜ້ນເປັນຊານໄດ້ ຂັ້ນຊານໄດ້, ແຕ່ມັນບໍ່ໄດ້ເປັນຂັ້ນຊານເພາະການໄປພິຈາລະນາຄຸນໃດ໋, ມັນເປັນຊານໄດ້ເພາະລຳດັບຂອງວິສຸດທິ ຈາກສີລະວິສຸດທິ, ຈິດຕະວິສຸດທິ, ປັນຍາວິສຸດທິ ອີ່ຫຍັງໄປຕາມລຳດັບໃດ໋, ມັນຈັ່ງຄ່ອຍຮູ້ນິບພານເປັນອາລົມໄດ້. ມັນບໍ່ແມ່ນລຳດັບຂອງການບໍລິກຳເປັນຕົ້ນນີ້, ມັນເປັນລຳດັບຂອງການຈະເລີນວິສຸດທິໄປ ຈັ່ງຄ່ອຍເປັນອັບປະນາໄດ້. ອະຮູບດວງທີສອງ ແລະ ອະຮູບດວງທີສີ່ ຍ່ອມເຖິງອັບປະນາໃນອາລົມແມ້ເປັນສະພາວະທຳ ຄືອະຮູບດວງທີໜຶ່ງ ແລະ ອະຮູບດວງທີສາມໄດ້ ກໍໂດຍກ່ຽວກັບເປັນພາວະນາທີ່ສາມາດກ້າວລ່ວງອາລົມທີ່ເປັນບັນຍັດໄດ້ນັ້ນເອງ. ເພາະວ່າອະຮູບສະມາທິທັງຫຼາຍຍ່ອມເຖິງຄວາມເປັນປັນຈະມະຊານ ອັນເປັນຊານຂັ້ນສູງສຸດດ້ວຍອົງ. ເພາະສະນັ້ນ ພະໂຍຄາວະຈອນຈະເຮັດໃຫ້ງອກງາມກ້າວໜ້າຕໍ່ໄປອີກ ຍ່ອມບໍ່ແມ່ນໂດຍການກ້າວລ່ວງອົງ, ກໍແຕ່ວ່າເປັນການກ້າວລ່ວງອາລົມຂອງອະຮູບຊານປັນຈະສະມາທິນຳກັນ. ຂໍ້ນັ້ນເປັນເຫດໃຫ້ແນບແໜ້ນເຖິງຄວາມເປັນອັບປະນາໄດ້ໃນອາລົມແມ້ເປັນສະພາວະທຳ. ອະທິບາຍໃຫ້ຟັງແບບຫຍໍ້ໆກັນແລ້ວກັນເນາະ. ອະຮູບດວງທີໜຶ່ງ, ດວງທີສອງ, ດວງທີສາມ, ດວງທີສີ່. ດວງທີສອງມີດວງທີໜຶ່ງເປັນອາລົມແມ່ນບໍ່? ດວງທີສີ່ກໍມີດວງທີສາມເປັນອາລົມ. ເອົາລະ ດວງທີສາມມັນມີດວງທີໜຶ່ງເປັນອາລົມກໍຕາມ, ແຕ່ວ່າມັນໃສ່ໃຈວ່າບໍ່ມີ, ເພິ່ນກໍເລີຍບໍ່ເອົາມັນມາເວົ້າ, ແມ່ນເພາະມັນໃສ່ໃຈວ່າບໍ່ມີ. ທີນີ້ ຈິດດວງທີໜຶ່ງນີ້ນະ, ອະຮູບດວງທີໜຶ່ງມັນກໍເປັນທຳມະ, ມັນເປັນສະພາບທຳ, ມັນບໍ່ແມ່ນບັນຍັດ. ດວງທີສາມກໍເປັນສະພາບທຳ. ແຕ່ວ່າເພິ່ນວ່າ ທັງສີ່ດວງນີ້ນະ ຕ່າງກໍມີອົງສອງຄືກັນໝົດ ຄືອຸເບກຂາ ແລະ ເອກັກຄະຕາ. ປະຖົມມະຊານນັ້ນນະ ມັນຕ້ອງມີການລະວິຕົກ, ລະວິຈານ, ລະປີຕິ, ລະສຸກມາຕາມລຳດັບ, ມັນຈັ່ງໄດ້ອັບປະນາ. ແຕ່ພວກນີ້ນີ້ນະ ເມື່ອມັນບໍ່ມີການຕ້ອງກ້າວລ່ວງອົງແລ້ວ ເພາະອົງສອງຄືກັນໝົດ, ມີແຕ່ປ່ຽນອາລົມຊື່ໆ, ມັນກໍເລີຍສາມາດເຖິງອັບປະນາໄດ້ດ້ວຍອຳນາດຂອງການພິຈາລະນາທຳ, ພິຈາລະນາສະພາບທຳ. ມັນບໍ່ໄດ້ມີການລົດ, ບໍ່ໄດ້ມີການລະອົງ ວ່າລະວິຕົກ, ລະວິຈານ, ລະປີຕິໄປ ຄືຮູບຊານ. ເຂົ້າໃຈບໍ່? ກຳມະຖານ 11 ຢ່າງ ຄືກະສິນ 10 ແລະ ອານາປານະສະຕິ ເປັນປັນຈະມະຊານິກະ ເປັນຊານຫ້າ ຫຼື ຊານທັງຫ້າ. ກຳມະຖານ 11 ຢ່າງ, ກະສິນ 10, ອານາປານະສະຕິ 10 ເປັນປັນຈະມະຊານິກະ ຄືມີຊານຫ້າ ປະກອບດ້ວຍຊານຫ້າ ໃຫ້ສຳເລັດທັງຫ້າ ນັບຕັ້ງແຕ່ປະຖົມມະຊານຈົນເຖິງປັນຈະມະຊານ. ຜູ້ໃດຖາມເລື່ອງສາສະໄນມື້ຄືນນີ້ ພວກຖົມເນາະ, ສາສະໄນຫັ້ນນະ ເພິ່ນກໍເວົ້າເລື່ອງນີ້ແຫຼະ. ປະຖະມັງຊານັງ ທຸຕິຍັງຊານັງ ຈະຕຸດທັງຊານັງ ແລ້ວຈັ່ງມາລົງປະຖະມັງອີກບາດໜຶ່ງ ແລ້ວຈັ່ງລະໄປປັນຈະມັງ ກໍເວົ້າເຖິງໄນຍະພະສູດຮອດສີ່ເດີ. ປະຖະມັງຮອດຈະຕຸດຖັງ ແລ້ວກໍໄນຍະອະພິທຳກໍປະຖະມັງຊານັງ ລະໄປຮອດປັນຈະມັງຊານັງ ຮອດປັນຈະມະຊານເດີ. ກໍເວົ້າເລື່ອງນີ້ແຫຼະວ່າຊານນີ້ມັນມີທັງຊານສີ່ໄນຍະພະສູດເດີ ແລະ ຊານຫ້າໄນຍະອະພິທຳ ແບບນີ້ຊື່ໆ. ປະຖະມະຊານິກະ ບາດນີ້ ກຳມະຖານ 11 ຢ່າງ ຄືອະສຸພະ 10 ກາຍະກະຕາສະຕິ 10 ເປັນປະຖະມະຊານິກະ ໄດ້ແຄ່ຊານໜຶ່ງ ເພິ່ນວ່າ. ກຳມະຖານ 11 ຢ່າງນີ້ເປັນປະຖະມະຊານິກະ ໄດ້ແຄ່ປະຖົມມະຊານ ກໍເພາະວ່າຈິດທີ່ເປັນໄປໃນອາລົມນັ້ນໄດ້ດ້ວຍດີ ກໍໄດ້ອາໄສກຳລັງຂອງວິຕົກຍົກຂຶ້ນສູ່ອາລົມນັ້ນຢູ່ດຸໆເທົ່ານັ້ນ. ຈຳຕ້ອງອາໄສກຳລັງຂອງວິຕົກໂດຍພິເສດ. ເປັນຄວາມຈິງວ່າໃນອາລົມທີ່ບໍ່ງາມ, ໜ້າກຽດ, ໜ້າຊັງ ເປັນປະຕິກູນນັ້ນ, ຈິດຍ່ອມນ້ອມໄປໃນການລຳບາກ, ມີແຕ່ຈະເບືອນໜ້າໜີເສຍ. ເປັນຕາເບືອນໜ້າໜີບໍ່? ແມ່ອອກ ຖືໄວ້ ເວລາຈະເລີນອະສຸພະ ເປັນຕາເບືອນໜ້າໜີ, ບໍ່ມັກແມ່ນບໍ່? ໃຈມັນຈະບຽນອອກ, ເພິ່ນວ່າຕ້ອງອາໄສວິຕົກຄອຍຍົກຂຶ້ນສູ່ອາລົມເລື້ອຍໆ. ຈຶ່ງຈຳເປັນຕ້ອງອາໄສກຳລັງຂອງວິຕົກຄອຍຍົກຂຶ້ນສູ່ອາລົມ. ເໝືອນຢ່າງເຮືອທີ່ແລ່ນໄປໃນແມ່ນ້ຳທີ່ມີກະແສຊ່ຽວແຮງ, ກໍຈຳເປັນຕ້ອງອາໄສໄມ້ຄ້ຳທໍ່ເສຍຢ່າງຍິ່ງ. ນັ້ນແຫຼະ ຈຶ່ງຈະແລ່ນຕັດກະແສນ້ຳໄປສູ່ທິດທີ່ປະສົງໄດ້. ເວລາກະແສນ້ຳມັນໄຫຼແຮງໆເນຍ ເຈົ້າບໍ່ອາໄສໄມ້ຄ້ຳທໍ່ຢັນໄປນີ້ນະ ມັນບໍ່ໄປເດ້ ມັນໄຫຼເດ້ ເພິ່ນວ່າ. ຄືກັນເລີຍ ຈິດທີ່ຈະໄປຮູ້ພວກອະສຸພະນີ້ນະ ມັນຕ້ອງອາໄສວິຕົກ. ຄັນບໍ່ມີວິຕົກນີ້ນະ ມັນບໍ່ສາມາດເຂົ້າສູ່ອາລົມນັ້ນໄດ້ດ້ວຍດີ. ສະນັ້ນ ຈິດປະເພດໃດລະ ຊານປະເພດໃດລະທີ່ມີວິຕົກ? ກະປະຖົມະຊານ. ເພາະສະນັ້ນ ໃນກຳມະຖານ 11 ຢ່າງເຫຼົ່ານີ້ ຈະເປັນອັນສຳເລັດອັບປະນາໄດ້ກໍໂດຍກຳລັງຂອງວິຕົກ, ພາກຈາກວິຕົກບໍ່ໄດ້. ເມື່ອເປັນເຊັ່ນນີ້ ທ່ານອາຈານຈຶ່ງກ່າວວ່າເປັນປະຖະມະຊານິກະ, ຄວາມວ່າໃຫ້ສຳເລັດພຽງປະຖົມມະຊານ, ໄດ້ແຕ່ປະຖົມມະຊານ, ເພາະມັນຕ້ອງອາໄສວິຕົກ. ອາລົມຂອງມັນຫັ້ນບໍ່ໜ້າຍິນດີ, ອາລົມຂອງມັນຫັ້ນນະ ເມື່ອບໍ່ໜ້າຍິນດີນີ້ ວິຕົກນີ້ຕ້ອງເຮັດວຽກໜັກ ເພື່ອດຶງມັນໄປສູ່ອາລົມ. ຄັນບໍ່ມີວິຕົກນີ້ ລະວິຕົກໄປແລ້ວ ບໍ່ສາມາດຈະໄປສູ່ອາລົມໄດ້ໂດຍງ່າຍ. ອັນນີ້ເປັນເຫດຜົນທີ່ເພິ່ນໃຫ້ເຮົາໄວ້. ສ່ວນອັບປະມັນຍາສາມເນາະ ມີຫຍັງແດ່ລະ? ເມດຕາ, ກະລຸນາ ແລະ ມຸທິຕານີ້ ເປັນຈະຕຸກະຊານິກະ ໄດ້ຊານສີ່. ເພາະເມດຕາເປັນໄປເພື່ອລະພະຍາບາດ, ກະລຸນາເປັນໄປເພື່ອລະວິຫິງສາ ຄວາມຄິດບຽດບຽນ, ມຸທິຕາເປັນໄປເພື່ອລະອາລະຕີ ຄືຄວາມບໍ່ຍິນດີນຳ ຫຼື ຄວາມອິດສາລິດສະຫຍາ. ທຳມີພະຍາບາດເປັນຕົ້ນນີ້ ເນື່ອງຢູ່ໃນໂທສະມູນລະຈິດທີ່ສະຫໍລະຄົດດ້ວຍໂທມະນັດ. ໂທສະເທົ່ານັ້ນເປັນປະຕິປັກຕໍ່ມັນ. ກໍໂທສະນັ້ນແຫຼະເປັນປະຕິປັກຕໍ່ໂທມະນັດ, ຂໍອະໄພ, ກໍໂສມະນັດນັ້ນແຫຼະເປັນປະຕິປັກຕໍ່ໂທມະນັດ. ສະນັ້ນ ທຳມີເມດຕາເປັນຕົ້ນເຫຼົ່ານີ້ ຈະມີກຳລັງສາມາດລະທຳທັງຫຼາຍມີພະຍາບາດເປັນຕົ້ນໄດ້ດ້ວຍດີ ເຖິງອັບປະນາໄດ້ ກໍຈຳຕ້ອງອາໄສການປະກອບຮ່ວມກັນກັບໂສມະນັດ. ຢູ່ໃນປັນຈະມະຊານນີ້ນະ ມັນບໍ່ມີໂສມະນັດ, ມັນບໍ່ມີສຸກ, ມັນລະສຸກ ແມ່ນບໍ່? ເມື່ອມັນລະສຸກແລ້ວ ມັນບໍ່ແມ່ນເຄື່ອງກຳຈັດໂທສະໄດ້ດ້ວຍດີ ເພິ່ນວ່າ. ທັງສາມຢ່າງນີ້ກໍເລີຍຈຳເປັນຕ້ອງອາໄສໂສມະນັດ. ປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ, ຈະຕຸດຖະຊານນີ້ ມັນມີເວທະນາເປັນໂສມະນັດ ທີ່ເພິ່ນເອີ້ນວ່າສຸກຫັ້ນນະ. ແມ່ນໆໆ ຈົນຈິດໃຈແນບແໜ້ນ, ເພິ່ນໃຊ້ຄຳວ່າແນບແໜ້ນ. ອາດຕະມາກໍເຄີຍລົມກັບອາຈານສຸພົນຢູ່ເດ້, ອາຈານສຸພົນກໍເຂົ້າໃຈເໝືອນອາດຕະມານັ້ນແຫຼະວ່າ ມັນຄວນຈະເປັນຊານ, ໄອ້ຄຳວ່າແນບແໜ້ນຕົວນີ້ນະ. ຈະເລີນໃນຜູ້ໃດຜູ້ໜຶ່ງຈົນໄດ້ຊານ, ແຕ່ວ່າເປັນຊານທີ່ບໍ່ມີກຳລັງ, ແລ້ວຈັ່ງຄ່ອຍແຜ່ໄປໃຫ້ຄົນອື່ນຕໍ່. ຄົນທີ່ເປັນກາງໆ ແລະກະຄົນຜູ້ເປັນຄູ່ເວນຕາມລຳດັບ. ຖ້າຫາກສາມາດໃຫ້ແຜ່ໃຫ້ບຸກຄົນແຕ່ລະບຸກຄົນນີ້ຈົນແນບແໜ້ນໄດ້ແລ້ວນະ, ຈັ່ງຄ່ອຍແຜ່ໃຫ້ທົ່ວໆໄປທຸກໝູ່ສັດ. ແມ່ນໆໆ ມັນບໍ່ເຖິງຂັ້ນນັ້ນ ຕົວເອງນີ້ນະ, ຕົວເອງນີ້ມັນບໍ່ເຖິງຂັ້ນແນບແໜ້ນໄດ້ ຄັນພິຈາລະນາເຮົາເອງນີ້ນະ. ແຕ່ວ່າໃຈເຮົາສະຫງົບລົງໄດ້ ແລະມີຄວາມສຸກແທ້. ແມ່ນໆ ເລີ່ມຕົ້ນຈາກເຮົາຈິງ, ແຕ່ວ່າຈະແຜ່ມັນຈົນແນບແໜ້ນໄດ້ ຕ້ອງອາໄສຄົນອື່ນ, ຕ້ອງອາໄສຄົນອື່ນເປັນຫຼັກຖານກ່ອນນະ, ໃຫ້ມີຄວາມສຸກແທ້ກ່ອນນະ, ໃຫ້ໃຈສະຫງົບ ນິວອນໄດ້ແລ້ວກໍຈັ່ງຄ່ອຍໄປ ປ່ຽນໄປຫາຄົນທີ່ເຮົາຮັກ ເຮົາເຄົາລົບ. ແຕ່ວ່າໄປທົ່ວທີບບໍ່ໄດ້ເດ້, ຕ້ອງເອົາຄົນດຽວລະຈົນວ່າໃຈເຮົາແນບແໜ້ນລົງ. ໄອ້ແນບແໜ້ນຄຳນັ້ນແຫຼະ ກໍມີການສົງໄສກັນຢູ່, ແຕ່ໃນຄຳພີເພິ່ນວ່າບໍ່ໄດ້ແມ່ນຊານ, ແຕ່ອາຈານເຂົ້າໃຈວ່າມັນຄວນຈະເປັນຊານ ເພາະວ່າໃຊ້ຄຳວ່າຈົນເປັນອັບປະນາ ຈົນແນບແໜ້ນ. ແຕ່ມັນເປັນ ຄົງຈະ ຄັນເປັນຊານກໍຄືຊານປະເພດທີ່ອະທິກຳມິກະ, ມັນຍັງໃໝ່, ມັນຍັງໃໝ່ ກໍເລີຍຍັງຕ້ອງ ໄດ້ ໄດ້ ເພາະວ່າແນວນີ້ກໍຄືໄດ້ຊານຄືກັນ. ຄັນໄດ້ຊານຈຳພວກນີ້ແລ້ວ ແລະໃຈສະຫງົບ ແລ້ວໄປຈະເລີນອານາປານະສະຕິ ໄປຈະເລີນກະສິນ ມັນກໍງ່າຍຂຶ້ນກວ່າຄົນປົກກະຕິ. ຄົນໃຈໄວເນາະ. ຄວນຈະເລີນໂຕນີ້ເນາະ. ອີກຢ່າງ ອັບປະມັນຍາສາມເຫຼົ່ານີ້ຈະມີອັນສະຫໍລະຄົດດ້ວຍອຸເບກຂາເວທະນາໄດ້ ກໍ ສະເພາະຍັງເປັນກາມາວະຈອນ. ຄວາມຈິງແລ້ວເມດຕາກະລຸນານີ້ນະ ມັນສາມາດເກີດຂຶ້ນກັບອຸເບກຂາໄດ້ ອຸເບກຂາເວທະນາໄດ້ ໃນມະຫາກຸສົນ ສະຫວັນລະຄົດດ້ວຍອຸເບກຂາ ແຕ່ຕ້ອງເປັນກາມາວະຈອນ ຍັງບໍ່ເຖິງອັບປະນາເທົ່ານັ້ນ. ການຈະອົບຮົມໃຫ້ມີກຳລັງເພີ່ມພູນຈົນບັນລຸອັບປະນາໄດ້ ຕ້ອງອາໄສກຳລັງແຫ່ງເວທະນາສະໜັບສະໜູນ ຄືໂສມະນັດສະເວທະນາ. ອຸເບກຂາເວທະນາບໍ່ແມ່ນເວທະນາທີ່ສະໜັບສະໜູນໃຫ້ມີກຳລັງຈົນເຖິງອັບປະນາໄດ້. ມັນໄດ້ຊານບໍ່ໄດ້ ຄັນເກີດກັບປະເພດອຸເບກຂານີ້ນະ. ເພາະຄວາມເປັນກາງ ແລະ ສະຫງົບເກີນໄປ ບໍ່ຂົນຂວາຍໃນກິດ ມີການນ້ອມປະໂຫຍດເກື້ອກູນໄປໃນສັດທັງຫຼາຍແຫ່ງເມດຕາເປັນຕົ້ນ ຈຶ່ງບໍ່ສະໜັບສະໜູນໃຫ້ມີກຳລັງຈົນເຖິງອັບປະນາໄດ້. ເພາະສະນັ້ນ ອັບປະມັນຍາສາມຢ່າງເຫຼົ່ານີ້ ສະເພາະທີ່ສະຫວັນລະຄົດດ້ວຍໂສມະນັດເທົ່ານັ້ນ ແນບແໜ້ນເປັນອັບປະນາໄດ້. ສະນັ້ນທ່ານຈຶ່ງກ່າວວ່າເປັນຈະຕຸກກະຊານິກະ ຄວາມວ່າໃຫ້ສຳເລັດຊານທີສີ່ຂ້າງຕົ້ນ ເວັ້ນປັນຈະມະຊານ. ຄືອາຈານເວົ້າໃຫ້ຟັງເມື່ອກີ້ນີ້ແຫຼະ ປັນຈະມະຊານມັນມີເວທະນາເປັນອຸເບກຂາ. ເມື່ອມັນມີເວທະນາເປັນອຸເບກຂານະ ມັນບໍ່ສາມາດສະໜັບສະໜູນເມດຕາ ກະລຸນາ ມຸທິຕາ ຈົນແນບແໜ້ນໄດ້. ມັນກໍເລີຍບໍ່ສາມາດໄດ້ຮອດຊານຂັ້ນນັ້ນ. ບໍ່ເໝືອນຕອນໃຈເຮົາປົກກະຕິແບບນີ້. ຕອນໃຈເຮົາປົກກະຕິແບບນີ້ນະ ອະໂທສະນີ້ນະ ເມດຕາກໍຄືອະໂທສະ. ອະໂທສະມັນເປັນຫຍັງນະ? ສັບພະຈິດຕະ ຂໍອະໄພ ໂສພະນະສາທາລະນະເຈຕະສິກ ແມ່ນບໍ່? ຂໍແຄ່ມັນເປັນຈິດໃຈດີງາມ ມັນກໍເກີດຂຶ້ນໄດ້ ແຕ່ວ່າມັນບໍ່ເຖິງຂັ້ນອັບປະນາ ມັນບໍ່ສະໜັບສະໜູນຮອດຫັ້ນ. ໂອ້ ແມ່ນໝົດເວລາແລ້ວບໍ່ນີ້? ເອົາໄວ້ອາທິດໜ້າບໍ່? ຈະໄດ້ມາທວນໜ້ອຍໜຶ່ງເນາະ. ອາຈານວ່າບໍ່ແມ່ນລືມໄປເຄິ່ງໜຶ່ງແລ້ວບໍ່ຈັກ ອັນມື້ນີ້ນີ້ກໍໄດ້. ຮະ? ອາທິດໜ້າກໍຈະບໍ່ໄດ້ຮຽນອີກແລ້ວຫັ້ນນະ. ໂອ້ຍ ຊິລືມເບິດລະອາຈານວ່າ. ເອົາໄວ້ມື້ໃໝ່ນຳເນາະ. ເອົາໄວ້ມື້ມາ. ບໍ່ ມັນຢາກໄປແນວອື່ນແດ່ແລ້ວນີ້ເນາະ. ມື້ນີ້ກໍຄົງຈະພໍສົມຄວນແລ້ວແຫຼະ. ກ່ອນຈະຈົບ ສະຫຼຸບກັນດູ ມື້ນີ້ເຮົາຮຽນອີ່ຫຍັງແດ່? ກຳມະຖານໝວດໃດແດ່? ເຮົາຮຽນມື້ນີ້ ທວນ ເຮົາໄດ້ທວນເຖິງອານາປານະສະຕິ, ອັບປະມັນຍາສີ່, ອາຫາເລປະຕິກູລະສັນຍາ, ຈະຕຸທາຕຸວະວັດຖານ ແລະ ອະຮູບສີ່ ຈົບລົງໄປ. ແລ້ວກໍໄດ້ເວົ້າເລື່ອງຂອງຈະລິດ ກຳມະຖານ 40 ຢ່າງ ເໝາະກັບຄົນຈະລິດໃດແດ່? ຄົນຈະລິດໃດຄວນຈະເລີນກຳມະຖານໝວດໃດ? ແລ້ວກໍເວົ້າເລື່ອງຂອງພາວະນາສາມຫັ້ນວ່າ ກຳມະຖານປະເພດໃດໄດ້ພາວະນາໃດ? ເພິ່ນກໍບອກເລີຍວ່າກຳມະຖານທຸກກຳມະຖານຕ້ອງມີບໍລິກຳພາວະນາ, ແຕ່ວ່າກຳມະຖານ 10 ຢ່າງໄດ້ແຄ່ອຸປະຈາລະພາວະນາ ມີພຸດທານຸສະຕິເປັນຕົ້ນ ແລະກະອີກ 30 ຢ່າງໄດ້ອັບປະນາ, ແຕ່ກະຍັງມີຄວາມແຕກຕ່າງກັນດ້ວຍການໄດ້ແຄ່ປະຖົມມະຊານບໍ ຫຼືໄດ້ແຄ່ຈະຕຸດທະຊານບໍ ຫຼືໄດ້ທັງຮອດປັນຈະມະຊານ ຫຼືເປັນສະເພາະຊານທີຫ້າເປັນຕົ້ນ. ມື້ໃໝ່ພວກເຮົາຈັ່ງມາທວນໜ້ອຍໜຶ່ງ ແລ້ວກໍຄ່ອຍໄປຕໍ່. ເອົາລະເນາະ ມື້ນີ້ຄົງພໍ